ສາທິກາ ເທເສຕຸ ທຳມັງ ອະນຸກຳປິມັງ ປະຊັງ. ໄວໆ ແລ້ວ ລືມບອກພໍ່. ໜຶ່ງ ສອງ ໜ້າຈະພ້ອມພຽງກັນເນາະ. ຂໍໂອກາດຄະນະສົງກ່າວສິ່ງລະອັນພັນລະໜ້ອຍ. ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ ຂະມາກົ້ມກາບການ. ຂໍໂອກາດຄະນະສົງກ່າວສິ່ງລະອັນພັນລະໜ້ອຍ ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາຕິທຳໝົດສູ່ຄູ່ສູ່ຄົນ. ມຸນິນທະວັດທະນຳ ໂພຊາ ຄັບພະສຳພະວະສຸນທະຣີ ສະລະນັງປານິນັງ ວານີ ໄມຫັງ ປີນະຍະຕັງ ມະນັງ. ຂໍພະສັດທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ອະລາສັດສະກຸໂຕ ສິບປັງ ອະສິປັດສະກຸໂຕ ທະນັງ ອະທະນັດສະກຸໂຕ ມິດຕັງ ອະມິດຕັດສະກຸໂຕ ສຸຂັງ ອະສຸຂັດສະກຸໂຕ ປຸນຍັງ ອະປຸນຍັດສະກຸໂຕ ວະລັງ. ຈະເລີນພອນ ຍາຕິທຳໝົດສູ່ຄູ່ສູ່ຄົນ. ມື້ນີ້ກະເປັນອີກວາລະໜຶ່ງເນາະ ທີ່ພວກເຮົາໄດ້ມາຮ່ວມກັນສົນທະນາທຳຢູ່ໃນສະຖານທີ່ນີ້. ເພິ່ນບອກວ່າເພິ່ນຢາກນິມົນສາມມື້ພຸ້ນນະ ແຕ່ວ່າຮັບໄວ້ກ່ອນສອງມື້ ມື້ທີສາມຈັ່ງຄ່ອຍວ່າກັນໃໝ່ນະ. ກະອະນຸໂມທະນາບຸນນຳເຈົ້າພາບທີ່ເພິ່ນມີຄວາມຕັ້ງໃຈດີເນາະ ປາລົບໃນການຢາກຈະຟັງທຳ ຢາກຈະເລີນປັນຍາ. ຄວາມຈິງແລ້ວນີ້ນະຍາດໂຍມ ສິ່ງອື່ນທີ່ຈະສະເໝີເໝືອນກັບປັນຍານີ້ບໍ່ມີເນາະ ແມ່ນບໍ່? ສິ່ງອື່ນທີ່ຈະສະເໝີເໝືອນກັບປັນຍາບໍ່ມີ. ແຕ່ວ່າປັນຍານີ້ນະ ມັນມີເຫດເກີດຂຶ້ນຂອງມັນເນາະ. ສຸດສູສັງ ສຸຕະວັດທະນີ ສຸຕັງ ປັນຍາຍະວັດທະນັງ. ເພິ່ນບອກວ່າ ການຟັງດີເປັນເຫດໃຫ້ການຟັງຈະເລີນ. ບຸກຄົນຜູ້ມີການຟັງຈະເລີນແລ້ວຍ່ອມໄດ້ປັນຍາ. ປັນຍາຍະອັດຖັງ ຊານາຕິ ຍາໂຕ ອັດໂຖ ສຸຂາວະໂຫ. ບຸກຄົນຍ່ອມຮູ້ປະໂຫຍດ ເພາະມີປັນຍາ. ປະໂຫຍດທີ່ບຸກຄົນຮູ້ດີແລ້ວ ເປັນເຫດນຳຄວາມສຸກມາໃຫ້. ເພິ່ນເວົ້າໄວ້ແບບນີ້ແມ່ນບໍ່? ຈື່ບໍ່? ສຸດສູສັງ ສຸຕະວັດທະນີ ສຸຕັງ ປັນຍາຍະວັດທະນັງ ປັນຍາຍະອັດຖັງ ຊານາຕິ ຍາໂຕ ອັດໂຖ ສຸຂາວະໂຫ. ຄັນຟັງດີນີ້ການຟັງຈະເລີນ ເພິ່ນວ່າ. ເອົາ ຄັນສົມມຸດພວກພໍ່ອອກແມ່ອອກນີ້ນະ ເວລາຟັງທຳ ຕັ້ງໃຈຟັງດ້ວຍຄວາມເຄົາລົບ. ຄູບາອາຈານຢາກເທດໃຫ້ຟັງບໍ່? ກໍຢາກເທດໃຫ້ຟັງ. ຄັນຟັງບໍ່ເຄົາລົບເດ້ ເປັນຫຍັງເກາະ? ບໍ່ຢາກເທດ ຄັນຟັງບໍ່ເຄົາລົບ ແມ່ນບໍ່? ເພິ່ນເລີຍບອກວ່າ ຄັນຟັງດີນີ້ ການຟັງຈະເລີນ ເພາະຜູ້ເທດກໍຍ່ອມປາດຖະໜາໃຫ້ຜູ້ຟັງ. ເອົາ ສົມມຸດວ່າພວກແມ່ອອກນີ້ນະ ຢາກຈະເວົ້າເລື່ອງລາວໃດໜຶ່ງໃຫ້ໝູ່ຟັງ, ແຕ່ໝູ່ບໍ່ຕັ້ງໃຈຟັງ, ໝູ່ບໍ່ຢາກຟັງ, ພວກແມ່ອອກແຮັບປີ້ບໍ່? ຮະ ແມ່ອອກນ້ອຍ ບໍ່ປານໃດເນາະ. ເອົາ ສົມມຸດອາຈານເດ້ບາດນີ້ ອາຈານຢາກໃຫ້ພວກແມ່ອອກຟັງທຳໃຫ້ເຂົ້າໃຈ ແລ້ວພວກແມ່ອອກບໍ່ຟັງເດ້ ເປັນຕາເທດໃຫ້ຟັງດຸໆບໍ່? ພວກເຮົາກໍໜ້າຈະເຂົ້າໃຈເນາະ. ເວລາຟັງທຳ ຫາກຟັງດີ ການຟັງຈະເລີນ ເພາະວ່າເພິ່ນຈະຍິນດີໃນການສະແດງໃຫ້ຟັງເລື້ອຍໆ ແມ່ນບໍ່? ອັນນີ້ຢາຫາກໍຖອດ ເຂັມຫາກໍຖອດ ກໍຍັງມາເທດໃຫ້ຟັງເນາະ. ສະແດງວ່າພວກເຮົາຟັງດີເຕີບເນາະ. ການຟັງດີເປັນເຫດໃຫ້ການຟັງຈະເລີນ, ການຟັງຈະເລີນຍ່ອມເຮັດໃຫ້ປັນຍາຈະເລີນ. ຄັນເຮົາຟັງດີ ການຟັງດຸໆ ປັນຍາມັນກໍເກີດຂຶ້ນ ແມ່ນບໍ່? ບຸກຄົນຍ່ອມຮູ້ປະໂຫຍດເພາະມີປັນຍາ. ອ້າວ ຄັນປັນຍາມັນເກີດຂຶ້ນ ຮູ້ແລ້ວ ອັນນີ້ເປັນປະໂຫຍດ ອັນນີ້ບໍ່ເປັນປະໂຫຍດ ແມ່ນບໍ່? ອ້າວ ການຂ້າສັດ ລັກຊັບ ປະພຶດຜິດໃນກາມເປັນຕົ້ນ ບໍ່ເປັນປະໂຫຍດ. ການພະຍາບາດມາດຮ້າຍ ການເພັ່ງເລັງຢາກໄດ້ຂອງຜູ້ອື່ນ ຄວາມເຫັນຜິດ ມິດສາທິດຖິ ບໍ່ມີປະໂຫຍດ. ທານ ສີນ ພາວະນາ ມີປະໂຫຍດ ແມ່ນບໍ່? ຮູ້ແລ້ວອັນໃດມີປະໂຫຍດ ບໍ່ມີປະໂຫຍດ ເຮົາກໍຖິ້ມສິ່ງທີ່ບໍ່ມີປະໂຫຍດ ຖືເອົາສິ່ງທີ່ເປັນປະໂຫຍດ. ຍາໂຕ ອັດໂຖ ສຸຂາວະໂຫ ເພິ່ນວ່າ ຍາໂຕ ອັດໂຖ ສຸຂາວະໂຫ ແປວ່າ ປະໂຫຍດອັນບຸກຄົນຮູ້ແລ້ວ ເປັນເຫດນຳຄວາມສຸກມາໃຫ້. ຄຳວ່າຮູ້ກໍຄືເຮັດແລ້ວ, ຮູ້ແລ້ວເຮັດຖືກເດ້, ນຳຄວາມສຸກມາໃຫ້ບໍ່ບາດນີ້? ກໍນຳຄວາມສຸກມາໃຫ້. ປັນຍາຈຶ່ງສຳຄັນ. ອາດຕະມາກໍເລີຍຂຶ້ນຕົ້ນດ້ວຍຄາຖາ. ມື້ນີ້ໃຫ້ຄາຖາສັ້ນໆ, ຢາກໃຫ້ແມ່ອອກບີ້ຈື່. ອະລະສັດສະກຸໂຕ ສິບປັງ, ອະສິບປັດສະກຸໂຕ ທະນັງ, ອະທະນັດສະກຸໂຕ ມິດຕັງ, ອະມິດຕັດສະກຸໂຕ ສຸຂັງ, ອະສຸຂັດສະກຸໂຕ ປຸນຍັງ, ອະປຸນຍັດສະກຸໂຕ ວະຣັງ. ແປວ່າ ອະລະສັດສະກຸໂຕ ສິບປັງ, ສິລະປະຂອງຄົນກຽດຄ້ານຊິມີມາແຕ່ໃສ? ອະສິບປັດສະກຸໂຕ ທະນັງ, ຊັບຂອງຄົນບໍ່ມີສິລະປະຈະມີມາແຕ່ໃສ? ອະສິບປັດສະກຸໂຕ ມິດຕັງ, ມິດຂອງຄົນຜູ້ບໍ່ມີຊັບຈະມີມາແຕ່ໃສ? ອະມິດຕັດສະກຸໂຕ ສຸຂັງ, ຄົນທີ່ບໍ່ມີມິດຈະມີຄວາມສຸກມາແຕ່ໃສ? ອະສຸຂັດສະກຸໂຕ ປຸນຍັງ, ຄົນທີ່ບໍ່ມີຄວາມສຸກຊິເອົາບຸນມາແຕ່ໃສ? ອະປຸນຍັດສະກຸໂຕ ວະຣັງ, ຜູ້ບໍ່ມີບຸນຈະເອີ້ນວ່າຄົນປະເສີດໄດ້ແນວໃດ? ເນາະ, ເລີ່ມຈາກຫຍັງນີ້? ຂີ້ຄ້ານ, ບໍ່ມີສິລະປະ, ບໍ່ມີຊັບ, ຂາດມິດ, ບໍ່ມີສຸກ, ບໍ່ມີບຸນ ແລະ ບໍ່ປະເສີດ. ເພິ່ນບອກວ່າຄົນຂີ້ຄ້ານຈະມີສິລະປະໄດ້ແນວໃດ? ຄັນພະຂີ້ຄ້ານມີສິລະປະບໍ່? ພໍ່ແມ່ອອກວ່າ ຂີ້ຄ້ານນອນເວັນ, ຕື່ນເຊົ້າມາກໍຕ່ອຍຢາສູບເຂົ້າໄປ, ຂາຂຶ້ນຫ້າງ, ເຊຍມວຍເຊຍບານ, ເປັນແນວໃດ? ເປັນຕາມີສິລະປະ ມີຄວາມຮູ້ວິຊາຫຍັງບໍ່? ບໍ່ເນາະ. ໂຍມເດບາດນີ້? ຄັນໂຍມຂີ້ຄ້ານ ກໍບໍ່ມີສິລະປະແມ່ນບໍ່? ກໍ່ປູນກໍບໍ່ເປັນນະດຽວນີ້, ກໍ່ດິດອິນບລັອກກໍບໍ່ເປັນ ຄັນຂີ້ຄ້ານນີ້ແມ່ນບໍ່? ກ່ຽວເຂົ້າກໍຍັງບໍ່ເປັນເນາະ. ເພິ່ນເລີຍບອກວ່າ ນີ້ແຫຼະ ຄົນຂີ້ຄ້ານຈະບໍ່ມີສິລະປະ. ຄົນທີ່ບໍ່ມີສິລະປະຈະມີຊັບໄດ້ຈັ່ງໃດ? ຈະເອົາຫຍັງໄປເຮັດໃຫ້ຊັບສົມບັດເກີດຂຶ້ນ? ຊັບສົມບັດມັນຈະເກີດຂຶ້ນໄດ້ແນວໃດ? ເມື່ອຕົວເອງບໍ່ມີສິລະປະ. ຢ່າງນ້ອຍໆ ເຈົ້າກ່ຽວເຂົ້າເປັນ ມັນຈະມີສັບເພາະການກ່ຽວເຂົ້າເປັນຂອງເຈົ້າ ແມ່ນບໍ່? ເຈົ້າກໍ່ສ້າງເປັນ ມັນຈະມີສັບເພາະແບບນັ້ນໆ. ຫາກເຈົ້າມີສິລະປະທີ່ດີຂຶ້ນ ມັນກໍມີສັບໄດ້ຫຼາຍຂຶ້ນ ຖືກບໍ່? ອະທະນັດສະ ກຸໂຕ ມິດຕັງ ໃຜລະຈະຢາກຍິນດີກັບຄົນບໍ່ມີຊັບ ແມ່ນບໍ່ແມ່ມອນ? ຄັນບໍ່ມີຊັບແລ້ວ ໂອ້ຍ ໝູ່ກໍບໍ່ຢາກຄົບ ບໍ່ຢາກຄົບຄ້າສະມາຄົມນຳ. ຄັນມີຊັບແດ່ ໝູ່ກໍພໍຢາກຄົບຄ້າສະມາຄົມນຳແດ່ ແມ່ນບໍ່? ຄັນບໍ່ມີຊັບແລ້ວ ໂອ້ຍ ໃຜກໍບໍ່ຢາກເຂົ້າໃກ້ຫັ້ນນະ. ອັນນີ້ມັນເປັນສັດຈະທຳຂອງໂລກ ຍາດໂຍມ. ເຄີຍມີໝູ່ ໝູ່ກໍຍັງຫາຍນະ ຄັນບໍ່ມີຊັບນີ້ນະ. ເພິ່ນກໍເລີຍບອກໄວ້ແບບນີ້ເນາະ ມິດຂອງຄົນທີ່ບໍ່ມີຊັບຈະມີມາແຕ່ໃສ? ຈະບໍ່ມີມິດ. ແລະ ຄວາມສຸກຂອງຄົນທີ່ບໍ່ມີມິດຈະມີມາແຕ່ໃສ? ບາດນີ້ ໄຮ້ຍາດຂາດມິດ ທຸກບໍ່? ຫຼຽວໜ້າບໍ່ເຫັນໃຜ ຫຼຽວຫຼັງບໍ່ເຫັນໃຜ ຫຼຽວຊ້າຍແລຂວາກໍບໍ່ເຫັນໃຜ ຈະມີຄວາມສຸກໄດ້ຈັ່ງໃດ? ຖືກບໍ່? ມັນບໍ່ມີຄວາມສຸກໄດ້. ເມື່ອບໍ່ມີຄວາມສຸກ ບຸນຈະເກີດຂຶ້ນໄດ້ຈັ່ງໃດລະ? ບຸນເກີດກໍເກີດຂຶ້ນກັບມີຄົນມີຄວາມສຸກເດ້ ແມ່ໝໍເດ້. ຄັນຈິດໃຈບໍ່ແຊ່ມຊື່ນ ບໍ່ເບີກບານ ບໍ່ມີເມດຕາກະລຸນາມຸທິຕາເລີຍ ບຸນມັນຈະມາແຕ່ໃສ? ອັນຊັ້ນຢ່າໜ້າບູດເດີ ແມ່ອອກນ້ອຍເດີ ຕ້ອງແຊ່ມຊື່ນ. ເອົ້າ ອີ່ຫຼີເດ້ ຄົນໜ້າບູດສະແດງວ່າຄຽດເນາະ. ຄຽດນີ້ເປັນສະພາວະທຳຄືໂທສະແມ່ນບໍ່? ເປັນບຸນໄດ້ບໍ່ໂທສະນີ້? ບໍ່ເປັນບຸນເນາະ. ເພາະສະນັ້ນເພິ່ນເລີຍບອກວ່າ ຄົນບໍ່ມີຄວາມສຸກເຮັດບຸນໄດ້ຍາກ. ຄັນມື້ໃດມີຄວາມສຸກເປັນໃດແມ່ອອກວຽງ? ໄປວັດບໍ່ມື້ນີ້ເຮົາ? ຄັນມື້ໃດບໍ່ມີຄວາມສຸກເດ້ ຢ່າມາຊວນຂ້ອຍນະ ຂ້ອຍຄາວຽກປານນີ້ນະ ເຊີນແຕ່ນ້ອງເອື້ອຍມອນກໍໄດ້ ເພິ່ນຊິວ່າ ແມ່ນບໍ່? ເອົ້າ ມັນກໍອີ່ຫຼີເດ້ນີ້ ຄັນຊວນບໍ່ມີຄວາມສຸກເນາະ ຊວນມີຄວາມສຸກ ໂອ້ຍ ບໍ່ໄດ້ໄປເດີເອື້ອຍມອນ ຊິໂອນເງິນໄປຊ່ອຍເດີ ຜູ້ໃດ ຊ່ອຍຄ່ານ້ຳນະ. ຕອນເພິ່ນມີຄວາມສຸກເດ້ ມັນເຮັດບຸນໄດ້ງ່າຍເນາະ. ເພິ່ນກໍເລີຍບອກວ່າ ຄົນບໍ່ມີຄວາມສຸກຊິເຮັດບຸນໄດ້ຈັ່ງໃດ? ບຸນຊິມີມາແຕ່ໃສ? ແລະ ຄົນບໍ່ມີບຸນຈະເອີ້ນວ່າປະເສີດໄດ້ແນວໃດ? ເປັນຫຍັງເຮົາຈຶ່ງເອີ້ນວ່າຄົນປະເສີດ? ເພາະເຂົາມີບຸນ. ເປັນຫຍັງຄົນບາງຄົນເປັນຄືງາມພິເສດກວ່າໝູ່? ເຂົາມີບຸນຫຼາຍກວ່າໝູ່ເລື່ອງກ່ຽວກັບຄວາມງາມ. ຄົນບາງຄົນເປັນຫຍັງຄືລວຍກວ່າໝູ່? ເຂົາມີບຸນຫຼາຍກວ່າໝູ່ກ່ຽວກັບຄວາມລວຍ. ບາງຄົນແທບຈະບໍ່ຕ້ອງເຮັດອີ່ຫຍັງເລີຍ ລວຍບໍ່ລວຍ? ບາດພວກເຮົານີ້ນະ ຈົກປາແດກ ຈົກແລ້ວຈົກອີກກໍບໍ່ລວຍເນາະ, ເຮັດວຽກເອົາແທ້ເອົາວ່າກໍບໍ່ລວຍ. ເມື່ອກີ້ນີ້ແມ່ອອກວຽງເພິ່ນຂັບລົດມາ ເພິ່ນກໍລົມສູ່ຟັງ. ເປັນຫຍັງເຂົາຄືເປັນແບບນັ້ນ? ໂອ້ຍ ໄດ້ໃສ່ໃຈໃໝ່ລະເຂົາລວຍ ເຂົາຫາເງິນໄດ້ງ່າຍ ສະແດງວ່າເຂົາເຮັດບຸນມາດີພຸ້ນນະ. ເພິ່ນເວົ້າເອງ ເພິ່ນຕອບເອງເພິ່ນເດ້ ເພິ່ນຮູ້ເອງວ່າ ເປັນຫຍັງເຂົາຄືລວຍ? ໂອ້ ເຂົາເຮັດບຸນມາດີ. ສະແດງວ່າຄົນລວຍກໍຄືຄົນທີ່ປະເສີດ ປະເສີດໃນຂໍ້ນັ້ນໆ ແມ່ນບໍ່? ເພາະເຮັດບຸນມາດີ ບຸນເຂົາເຈົ້າດີ ເຂົາມີບຸນເລີຍເອີ້ນວ່າປະເສີດ. ບາງຄົນເດ້ຄືມີຍົດຖາບັນດາສັກສູງສົ່ງແທ້ ທັງໆກໍວຽກກໍບໍ່ໄດ້ເຮັດຫຍັງ ແຕ່ລະມື້ລະເຊັນປາກກາສາມເທື່ອໜຶ່ງ ໄດ້ເປັນເຈົ້າເປັນນາຍ. ບາດຜູ້ລາງຄົນລະຫົວຈົນຫຍອງກໍຍັງບໍ່ໄດ້ເປັນ. ເປັນຫຍັງຄືເປັນແບບນັ້ນ? ເຂົາມີບຸນ ເຂົາເຮັດບຸນແບບນັ້ນມາ ແມ່ນບໍ່? ເຂົາຈຶ່ງປະເສີດ ນະ ເຂົາຈຶ່ງປະເສີດ. ບາງຄົນກໍສຸຂະພາບແຂງແຮງເອົາແທ້ເອົາວ່າ ແຕ່ບາງຄົນເປັນແນວໃດ? ເຈັບເປັນເອັນອຸ່ນ. ບໍ່ເວົ້າໝູ່ດອກ ເວົ້າໂຕນີ້ແຫຼະດຽວນີ້. ໃຊ້ຢາມາມື້ທີຫົກແລ້ວນີ້. ກໍແນວນີ້ແຫຼະເນາະ. ບາງຄົນຄືແຂງແຮງແທ້ ແທບຈະບໍ່ຕ້ອງເຮັດຫຍັງກໍບໍ່ປາກົດວ່າປ່ວຍ. ກໍຄືພະບາງອົງຢູ່ວັດນະ ບາງເທື່ອເຮັດວຽກໝົດມື້ ສອງມື້ເຂົາກໍເຮັດຢູ່ຫັ້ນ ໝົດມື້ໝົດຄືນນະ ເຂົາກໍບໍ່ປາກົດວ່າປ່ວຍ. ບາດຕົວເອງບໍ່ໄດ້ນອນດຳມື້ປ່ວຍ. ວ້າ ມັນຄືຂີ້ຮ້າຍເນາະ. ສະແດງວ່າເຂົາເຮັດບຸນມາ ເຂົາຈຶ່ງເປັນຜູ້ປະເສີດ. ອັນອື່ນໆຄືກັນເດ້ຍາດໂຍມເອີຍ. ເພິ່ນເລີຍບອກວ່າ ຄົນບໍ່ມີບຸນຈະເອີ້ນວ່າປະເສີດໄດ້ຈັ່ງໃດ? ຄົນທີ່ມີບຸນເທົ່ານັ້ນຈຶ່ງເອີ້ນວ່າຜູ້ປະເສີດ. ເຮົາກໍເລີຍຈຳເປັນຕ້ອງເຮັດບຸນກັນຍາດໂຍມ. ຈຳເປັນຕ້ອງເຮັດບຸນ. ບຸນແຕ່ລະຂໍ້ໃຫ້ຜົນຕ່າງກັນ. ບຸນຂໍ້ທານໃຫ້ຜົນມັ່ງຄັ່ງລ່ຳລວຍມີໂພຄະຊັບ. ບຸນຂໍ້ສິນຮັບຮອງສຸຄະຕິ. ບຸນຂໍ້ພາວະນາເຮັດໃຫ້ມີປັນຍາຫຼາຍ, ເຮັດໃຫ້ຜິວພັນງົດງາມ, ເຮັດໃຫ້ ມີຍົດຖາບັນດາສັກ. ເອົາ ເປັນຫຍັງຈຶ່ງບອກເປັນນັ້ນ? ຄັນພາວະນາດີບໍ່ໂກດໃຜເດ້ ມີແຕ່ເມດຕາ ເກີດມາຊາດໃດກໍງາມ ແມ່ນບໍ່? ບໍ່ຈຳເປັນຕ້ອງຖືກມີດໝໍເນາະ ແມ່ອອກວຽງເນາະ ບໍ່ຈຳເປັນຕ້ອງໄປດຶງມາຫາທາງຫຼັງ ໃຫ້ມັນຍໍຢູ່ທາງໜ້າ. ເອົາອີ່ຫຼີເນາະ. ອ້າວ ຄັນເຈົ້າພາວະນາດີ ເຈົ້າຊິໄປອິດສາໃຜ? ເຈົ້າກໍມີແຕ່ມຸທິຕາຕໍ່ເຂົາ. ຍົດຖາບັນດາສັກມັນກໍເກີດຂຶ້ນເພາະມຸທິຕາ ຖືກບໍ່? ອັນຊັ້ນ ຫາກພວກເຮົາພາວະນາດີ ເກີດມາຊາດໃດກໍຍັງງາມ ເຖິງຈະບໍ່ທັນບັນລຸມັກຜົນນິບພານກໍງາມ. ສະແດງວ່າຕ້ອງເຮັດໝົດເນາະ ພໍ່ໃຫຍ່ເນາະ ທານ ສີນ ພາວະນາ ຮັບຮອງວ່າຕ້ອງໄປສຸຄະຕິ ມັ່ງຄັ່ງລ່ຳລວຍ ມີໂພຄະຊັບ ເປັນຄົນຈົບຄົນງາມ ມີສະຕິມີປັນຍາດີນະ. ແຕ່ສ່ຳນີ້ພໍບໍ່ລະ? ຄົນພຸດຕ້ອງບໍ່ພໍ. ຄັນຄົນພຸດແທ້ໆນີ້ ບໍ່ໄດ້ພໍໃຈແຄ່ການເຮັດບຸນປອກຕັ້ງ. ຄັນເຈົ້າພໍໃຈໃນອັດຕະພາບນີ້ ເຈົ້າລ່ຳລວຍແລ້ວ ມີເງິນມີທອງແລ້ວ ໄດ້ຄວາມສຸກສ່ຳນີ້ແລ້ວ ເຈົ້າພໍໃຈສ່ຳນີ້ ເຈົ້າຍັງບໍ່ແມ່ນຄົນພຸດ. ຄົນພຸດແທ້ໆ ຄືຜູ້ຕ້ອງການພຸດ. ພຸດແມ່ນຫຍັງພຸດອະ? ພຸດທະແປວ່າປັນຍາເຄື່ອງຕັດສະຮູ້. ປັນຍາເຄື່ອງຕັດສະຮູ້ທີ່ເອີ້ນວ່າພຸດເດ້. ຄັນເຮົາບໍ່ຕ້ອງການປັນຍາເຄື່ອງຕັດສະຮູ້ ຕ້ອງການແຄ່ໃຫ້ທານ ກາບໄຫວ້ຄູບາອາຈານເປັນ ເວົ້ານົວຫົວມ່ວນກັບຄົນອື່ນເປັນ ຮັກສາສີນເປັນ ເຂົ້າວັດເປັນ ສ່ຳນີ້ຍັງບໍ່ເອີ້ນວ່າຄົນພຸດແທ້ ແມ່ອອກເຕາະ. ອັນນີ້ເອີ້ນວ່າຄົນພຸດປອມ ຄົນພຸດ ຄົນເໝືອນພຸດ ແຕ່ບໍ່ແມ່ນພຸດແທ້. ຄັນຄົນພຸດແທ້ ເຂົາຈະບໍ່ເຊົາແຄ່ການເຮັດບຸນ ເຂົາຕ້ອງຫາພຸດໃຫ້ເຈີ. ພຸດທະຕົວນີ້ຈຶ່ງໝາຍເຖິງປັນຍາ ອັນເປັນເຄື່ອງຕັດສະຮູ້. ພຸດທະແປວ່າຄວາມຮູ້ ຄວາມຮູ້ເອີ້ນວ່າພຸດທະ ແລະ ຄວາມຮູ້ທີ່ເຮັດໃຫ້ອອກຈາກວັດຕະສົງສານ ຄວາມຮູ້ທີ່ເຮັດໃຫ້ເຮົາເຊົາລວຍ ເຮັດໃຫ້ເຮົາເຊົາງາມ ເຮັດໃຫ້ເຮົາເຊົາເກີດ ເຮັດໃຫ້ເຮົາເຊົາແກ່ ເຊົາເຈັບ ເຊົາຕາຍ ເຊົາໂສກເສົ້າເສຍໃຈ ພິໄລລຳພັນ ທົບເອິກຄ່ຳຄວນ ເຫືອດແຫ້ງໃຈນີ້ ໂຕນີ້ ຈຸດມຸ່ງໝາຍສູງສຸດຂອງຄົນພຸດ. ອາດຕະມາເລີຍມັກເວົ້າສຳນວນ ຄົນພຸດປະດຸດລິງ. ບໍ່ແມ່ນຄົນພຸດຄືລິງເດ້ ຄົນພຸດປະດຸດລິງ. ຄຳພາສາລາວ ຄົນພຸດຄືລິງເນາະ ບໍ່ແມ່ນໜ້າຕາຄືລິງ. ແຕ່ວ່າລິງນີ້ນະ ມັນເປັນຈັ່ງໃດ ພວກຕັ້ງ ລິງນີ້ມັນລັອກແລັກແລ້ວບໍ່ພໍ ເວລາເຂົາຢາກຈັບລິງເດີ ຈື່ເດີພໍ່ໃຫຍ່ເດີ ເຂົາຈະເອົາກະໂປະໝາກພ້າວ ເອົາໄມ້ໄຜ່ ຫຼືເອົາອີ່ຫຍັງລະ ເອົາຖົ່ວເຂົ້າໄປ ເອົາຖົ່ວຍັດເຂົ້າໄປໃນບ້ອງໄມ້ໃນອີ່ຫຍັງຫັ້ນນະ ເຮັດໃຫ້ລິງເຫັນວ່າເອົາຖົ່ວ ເອົາອາຫານຍັດເຂົ້າໄປ. ລິງມັນເຫັນມັນກໍລົງມາ ລົງມາຕອນມັນແຍ່ມືເຂົ້າຫັ້ນນະ ມັນກໍແຍ່ເຂົ້າໄດ້. ພໍມັນໄປກຳໄວ້ຂ້າງໃນ ບາດນີ້ແມ່ອອກເຕາະ ກຳກຶບ ດຶງແນວໃດກໍບໍ່ອອກ. ແລະ ລິງນີ້ມັນຈ້າ ມັນບໍ່ຮູ້ຈັກປ່ອຍ ແຄ່ມັນປ່ອຍມັນກໍຫຼຸດ. ແຕ່ລິງມັນຈ້າ ມັນກໍກຳແລ້ວກໍພະຍາຍາມຢັນອອກ ດຶງແນວໃດກໍບໍ່ອອກ ຈົນມືບາດເໝິດກໍບໍ່ອອກ. ສຸດທ້າຍເດ້ ນາຍພານກໍຈັບເອົາລິງນັ້ນໄປທຸບ ຂ້າ ແກລ້ງ ທຸບ ທໍລະມານ ບາງເທື່ອກໍເຮັດໃຫ້ຈົນຕາຍ. ຄັນເຮົາຍັງມາຍຶດບາດນີ້ ຄັນເຮົາຍຶດລາບສັກກາລະ ຄຳສັນລະເສີນບໍ ຍຶດສິ່ງທີ່ຮັກທີ່ແພງທັງຫຼາຍເປັນຕົ້ນນີ້ນະ ເຮົາກໍເໝືອນລິງ ຄົນພຸດທີ່ເໝືອນລິງ. ເຮົາບໍ່ພ້ອມແຄ່ປ່ອຍນະ ພວກຕັ້ງ ປ່ອຍປຶບ ອ້າວ ມັນກໍຫຼຸດອອກລະເດ້ ມັນກໍບໍ່ຕ້ອງທຸກ. ອັນນີ້ເຮົາຍັງໄປຍຶດໄວ້ ຈັກຍຶດອະດີດ ຈັກຍຶດອະນາຄົດ ຈັກຍຶດປັດຈຸບັນ ຍຶດໄປໝົດເລີຍພວກເຮົານີ້ ມັນກໍທຸກຊັ້ນລະບໍ? ອາດຕະມາກໍເລີຍບອກວ່າ ຄົນພຸດປະດຸດລິງ ຄົນພຸດເໝືອນລິງ. ຄັນພຸດສ່ຳນີ້ນີ້ນະ ພົ້ນທຸກບໍ່ໄດ້ ຕ້ອງສະຫຼາດກວ່າລິງ ຮູ້ຈັກປ່ອຍວາງ. ຄຳວ່າປ່ອຍວາງນີ້ບໍ່ແມ່ນປ່ອຍຖິ້ມເດ້. ບາງຄົນນີ້ ຂ້ອຍປ່ອຍວາງແລ້ວ ຄອບຄົວຂ້ອຍກໍບໍ່ສົນ ວຽກງານຂ້ອຍກໍບໍ່ສົນ. ອັນນີ້ບໍ່ເອີ້ນປ່ອຍວາງ ອັນນີ້ເອີ້ນວ່າປ່ອຍຖິ້ມ. ຄັນປ່ອຍວາງຄືໃສ່ໃຈເທົ່າທີ່ຄວນ ເຮັດໃນຖານະທີ່ຄວນເຮັດໄດ້ ທີ່ມັນເໝາະສົມ. ແຕ່ວ່າຜົນມັນອອກມາແນວໃດ ຢ່າມັນ ໄດ້ກໍດີ ບໍ່ໄດ້ກໍຢ່າ. ແນວນີ້ເອີ້ນວ່າປ່ອຍວາງເນາະ. ຄັນປ່ອຍຖິ້ມນີ້ບໍ່ສົນໃຈເລີຍ ອັນນີ້ເອີ້ນວ່າປ່ອຍຖິ້ມ. ບາງຄົນກໍຍຶດເກີນໄປ ຍຶດຈົນວ່າ ຖອນໂຕກໍຖອນບໍ່ໄດ້ ສຸດທ້າຍກໍເຈັບທໍລະມານ ເໝືອນກັບລິງທີ່ວ່ານີ້ແຫຼະເນາະ. ພວກເຮົາເປັນຄົນພຸດບໍ່ນີ້ນະ? ສະແດງວ່າພວກເຮົາຕ້ອງສະແຫວງຫາພຸດຕົວນີ້ເດີ້ ຄືຄວາມຮູ້ນີ້ແຫຼະ ຄວາມຮູ້ທີ່ມັນເກີດຂຶ້ນ ໂດຍສະເພາະຄວາມຮູ້ທີ່ເຮັດໃຫ້ເຮົາພົ້ນໄປຈາກວັດຕະສົງສານ. ສົມມຸດວ່າພໍ່ອອກຕັ້ງເຮັດບຸນດີໆ ໄປເກີດເປັນຊາຍໜຸ່ມຮູບງາມ ຫຼໍ່ທີ່ສຸດເລີຍ ຮະ ມີສະເໜ່ທີ່ສຸດ ສະຫຼາດທີ່ສຸດພ້ອມ. ເຂົາມັກເວົ້າຫຍັງກໍ ສຳນວນເຂົາ ສະຫຼາດເປັນກົດ ເຂົາວ່າ ສະຫຼາດ ແຂງແຮງເນາະ ຮູບງາມ ເຈົ້າຊູ້ ສະຫຼາດ ແຂງແຮງ ມີຍົດຖາບັນດາສັກ ມັ່ງຄັ່ງລ່ຳລວຍເລີຍ ມີອາຍຸຢູ່ຈັກ 1000 ປີ. ແຕ່ວ່າໃນລະຫວ່າງນັ້ນນະ ຫາກພໍ່ອອກຕັ້ງບໍ່ມີພຸດທະເກີດຂຶ້ນໃນໃຈເລີຍນີ້ນະ ບໍ່ມີສະພາວະທີ່ເອີ້ນວ່າພຸດທະ ຄືປັນຍາເກີດຂຶ້ນໃນໃຈເລີຍ ພໍ່ອອກຕັ້ງກໍຈະທຸກອີກ 1000 ປີ ແນ່ນອນເລີຍ ຕ້ອງທຸກອີກ 1000 ປີເນາະ. ເພາະສະພາບນີ້ນະ ມັນຄືສະພາບທີ່ເປັນທຸກທີ່ເກີດຂຶ້ນມານີ້ນະເນາະ ແກ່ ເຈັບ ຕາຍ ໂສກເສົ້າ ເສຍໃຈ ພິໄລລຳພັນ ທຸບເອິກຄ່ຳຄວນ ເຫືອດແຫ້ງໃຈ ຜິດຫວັງຊ້ຳຊອກ ພົບພໍ້ສິ່ງທີ່ບໍ່ໜ້າພໍໃຈ ພັດພາກຈາກຂອງຮັກຫວງແຫນ ມັນຕ້ອງເປັນແບບນີ້ແຫຼະ ແນ່ນອນເລີຍ ຊີວິດຂອງພວກເຮົາເນາະ. ຢ່າງນ້ອຍໆນີ້ນະ ເຮົາເກີດມາໃນຊາດໜຶ່ງໆນີ້ນະ ເຖິງເຮົາຈະບໍ່ມີຄົນຮັກອື່ນເລີຍ ບໍ່ມີຂອງຮັກອື່ນເລີຍ ຢ່າງນ້ອຍເຮົາຮັກໂຕເຮົາ ຖືກບໍ່? ແລະໂຕເຮົານີ້ຕ້ອງຈາກເຮົາໄປບໍ່? ຈາກໄປ ຕາກໍຕ້ອງຈາກ. ເມື່ອກີ້ນີ້ໄປນອນໄຊຢາ ມືນຕາຂຶ້ນມາ ເອົາໜັງສືມາອ່ານ ໂອ້ຍ ມັນບໍ່ເຫັນເວີຍ ມັນຄືເປັນຈັ່ງຊີ້ວະ ເຮີ້ຍ ຕາເຮົານີ້ນະ ເລີ່ມຫວາດຫວັ່ນແລ້ວ ພໍ່ອອກຕັ້ງເອີຍ ຍູ້ອອກໄປ ຍູ້ອອກໄປ ມັນເຫັນດີຂຶ້ນໜ້ອຍໜຶ່ງເວີຍ ໂອ້ຍ ມັນສາຍຕາຍາວຕົວະນີ້ນະ ມັນເຖົ້າແລ້ວ ຄັນແບບນີ້ນີ້ນະ ເອົາເຂົ້າໃກ້ແລ້ວບໍ່ເຫັນ ໂອ້ ຕົກໃຈ ສຸດທ້າຍຕ້ອງຍືດອອກໄປເກືອບແມັດຈຶ່ງຄ່ອຍເຫັນ. ສະແດງວ່າເຮົາຮັກຕາເຮົາເນາະ ນີ້ນະ ມັນຍັງທຸກແລ້ວເດ້ນີ້ ພໍ່ອອກຕັ້ງເອີຍ ຂະໜາດເຮົາບໍ່ໄດ້ເວົ້າເຖິງຂອງຮັກພາຍນອກເດ້ນີ້ ມັນຍັງທຸກແລ້ວ ອັນອື່ນອີກເດ້ລະ ໃນໂຕເຮົານີ້ນະ ແນ່ນອນມັນນຳທຸກມາໃຫ້ເຮົາແນ່ນອນ ພໍ່ອອກຕັ້ງ ເພາະເຮົາເປັນແບບໃດ ເຮົາຢາກໃຫ້ມັນເປັນແບບນັ້ນຕະຫຼອດ ຖືກບໍ່? ສິ່ງທີ່ດີໆ ເຮົາຢາກໃຫ້ເປັນແບບນີ້ຕະຫຼອດ ແຕ່ມັນບໍ່ມີ ບໍ່ມີອີ່ຫຍັງທີ່ຈະມີແບບນີ້ຕະຫຼອດໄປ ແມ່ໝອນ. ອາດຕະມາເລີຍເວົ້າໄວ້ປະມານ 10 ປີກ່ອນ ບອກວ່າ ບໍ່ມີຄຳວ່າຕະຫຼອດໄປ. ອາດຕະມາເຄີຍໂພສລົງເຟສບຸກນະ ບໍ່ມີຄຳວ່າຕະຫຼອດໄປເນາະ ປ່ຽນແປງແນ່ນອນ ທຸກຢ່າງຈະປ່ຽນແປງ ເຮົາຄືກັນ ເຂົາຄືກັນ ທຸກສິ່ງທຸກຢ່າງໃນໂລກນີ້ ບໍ່ວ່າຈະເປັນວັດຖຸສິ່ງຂອງ ຍາດຕິກາວົງສາ ຄົນຮັກຂອງແພງ ປ່ຽນແປງແນ່ນອນເລີຍນະ. ສະນັ້ນມັນກໍນຳທຸກມາໃຫ້ເຮົາ ເຮົາກໍເລີຍຈຳເປັນຕ້ອງສະແຫວງຫາພຸດທະເນາະ. ມີພະສູດສູດໜຶ່ງທີ່ພະສຳມາສຳພຸດທະເຈົ້າຕັດໄວ້ ພະອົງບອກວ່າ ບຸກຄົນຜູ້ທີ່ລະເວັ້ນໄພຫ້າປະການໄດ້ແລ້ວ ໄດ້ໂດຍບໍ່ຍາກບໍ່ລຳບາກ ເຊິ່ງໂສຕາປັດຕິຍັງຄະທຳສີ່ປະການ ຮູ້ແຈ້ງທຳອັນປະເສີດໄດ້ຢ່າງໜຶ່ງ. ຜູ້ປະກອບດ້ວຍທຳ 10 ປະການນີ້ນະ ເພິ່ນວ່າ ຫາກມຸ່ງຫວັງຢູ່ກໍພະຍາກອນຕົວເອງໄດ້ເລີຍວ່າ ເປັນຜູ້ບັນລຸໂສດາບັນແລ້ວ ມີອະບາຍ ທຸກຄະຕິ ມີນິບາດ ນະລົກ ສິ້ນໄປແລ້ວ ເປັນຜູ້ທ່ຽງແທ້ທີ່ຈະປະລິນິບພານໃນອະນາຄົດ. ຈື່ໄດ້ແມ່ໝອນເດີ 10 ປະການນີ້ ຄື ລະໄພເວນ ຫຼື ລະເວັ້ນໄພຫ້າປະການໄດ້ ປະກອບດ້ວຍໂສຕາປັດຕິຍັງຄະທຳສີ່ປະການ ແລະ ຮູ້ແຈ້ງທຳອັນປະເສີດຢ່າງໜຶ່ງເນາະ. ຄຳວ່າລະໄພເວນຫ້າປະການເປັນຈັ່ງໃດລະ? ບຸກຄົນບາງຄົນໃນໂລກນີ້ ລະປານາຕິບາດໄດ້ ບໍ່ຂ້າສັດ ບໍ່ມີເຈດຕະນາໃນການຂ້າ. ລະອະທິນນາທານ ຄືການຖືເອົາສິ່ງຂອງທີ່ເຂົາບໍ່ໄດ້ໃຫ້. ລະກາເມສຸມິດສາຈານ ຄືຄວາມປະພຶດຜິດໃນບຸດພັນລະຍາຂອງຜູ້ອື່ນ. ລະມຸສາວາດ ຄືການກ່າວເທັດ. ລະການດື່ມສຸລາ ແລະ ເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດເສຍໄດ້. ນີ້ແຫຼະເອີ້ນວ່າຜູ້ລະໄພເວນຫ້າປະການ. ໄອ້ໄພເວນມັນເປັນແນວໃດ? ຜູ້ໃດກໍຕາມຂ້າສັດ ຜູ້ນັ້ນຕ້ອງຮັບໂທດໃນປັດຈຸບັນແດ່ ໃນສຳປະລາຍະພົບແດ່. ເຂົາລະມັນໄດ້. ເວລາເຮົາຂ້ານີ້ນະ ຂ້າສັດ ຄັນຂ້າຂອງໂຕເອງບໍ່ມີເຈົ້າຂອງກໍຍັງໜ້ອຍໜຶ່ງເນາະ. ຄັນຂ້າຂອງມີເຈົ້າຂອງພ້ອມເດ້ ແມ່ມອນ ບັດນີ້ມີໂທດຂຶ້ນໄປ. ຂ້າຄົນຂຶ້ນມາເດ້ ໂທດໃນປັດຈຸບັນຕ້ອງພົບພໍ້ບໍ່? ຖືກຕຳໜິ ຖືກຕິຕຽນ ຖືກດ່າວ່າ ຖືກປັບໃໝໃສ່ໂທດ ຖືກຈອງຈຳ ຖືກປະຫານຊີວິດກໍມີແມ່ນບໍ່? ອັນນີ້ໂທດມັນຈະມາໃນໂລກນີ້ ແລະ ໂທດໃນໂລກຕໍ່ໄປເດ້ ກໍຕ້ອງເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ນີ້ ຜູ້ໃດຂ້າສັດຈະຕ້ອງປະສົບໄພເວນທັງສອງປະການນີ້ ແຕ່ເຂົາລະໄພເວນທັງສອງປະການນີ້ໄດ້ແລ້ວນະ. ເຊັ່ນດຽວກັນ ລັກຊັບ ປະພຶດຜິດໃນກາມ ເວົ້າຕົວະ ດື່ມນ້ຳເມົາ ມັນກໍສ້າງເວນໄພທັງສອງຢ່າງ ຄືເວນໄພໃນໂລກນີ້ ແລະ ເວນໄພໃນໂລກໜ້າ ສ້າງທຸກໄມ້ເຮົາ ແຕ່ເຂົາລະມັນໄດ້ ເຂົາຈຶ່ງຊື່ວ່າຜູ້ລະໄພເວນຫ້າປະການໄດ້. ປະກອບດ້ວຍໂສຕາປັດຕິຍັງຄະທຳສີ່ປະການເປັນແນວໃດ? ບຸກຄົນບາງຄົນໃນໂລກນີ້ມີສັດທາຢ່າງລົງໝັ້ນບໍ່ຫວັ່ນໄຫວ ໃນພະຕະຖາຄົດເຈົ້າວ່າ ພະອົງເປັນພະອະລະຫັນ ຕັດສະຮູ້ຊອບໄດ້ໂດຍພະອົງເອງ ເຖິງພ້ອມດ້ວຍວິຊາ ແລະ ຈະລະນະ ສະເດັດໄປດີແລ້ວ ຮູ້ແຈ້ງໂລກ ເປັນຜູ້ຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ ເປັນຄູຜູ້ສອນຂອງເທວະດາ ແລະ ມະນຸດທັງຫຼາຍ ເປັນຜູ້ຮູ້ຜູ້ຕື່ນຜູ້ເບີກບານແລ້ວ ແລະ ເປັນຜູ້ຈຳແນກແຈກແຈງທຳສັ່ງສອນສັດ. ນີ້ເອີ້ນວ່າ ໂສຕາປັດຕິຍັງຄະທຳຂໍ້ທີໜຶ່ງ. ຜູ້ເຂົ້າເຖິງກະແສຂອງໂສດາບັນແລ້ວນີ້ນະ ຈະມີສັດທາຢ່າງລົງໝັ້ນພອກຕັ້ງ. ບໍ່ແມ່ນວ່ານັບຖືພະພຸດທະເຈົ້າແລ້ວຈະເອີ້ນວ່າເປັນໂສດາບັນ ບໍ່ແມ່ນ. ຫຼັງຈາກບັນລຸໂສດາບັນແລ້ວ ຢ່າງລົງໝັ້ນແນ່ນອນ. ຕ້ອງເປັນວ່າຫຼັງຈາກເດ້ເນາະ. ບໍ່ແມ່ນແຄ່ມີສັດທາໃນພະພຸດທະເຈົ້າຈະເອີ້ນວ່າໂສດາບັນ ບໍ່ແມ່ນ. ຄືຫຼັງຈາກບັນລຸໂສດາບັນແລ້ວຈະມີສັດທາຢ່າງລົງໝັ້ນໃນພະພຸດທະເຈົ້າ. ເຂົາມີຄວາມເຫຼື້ອມໃສຢ່າງລົງໝັ້ນໃນພະທຳວ່າເປັນທຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ ເປັນສິ່ງທີ່ຜູ້ສຶກສາ ແລະ ປະຕິບັດຕ້ອງຮູ້ຕ້ອງເຫັນດ້ວຍຕົວເອງ. ມັນໃຫ້ຜົນບໍ່ຈຳກັດການ. ຄວນຮຽກເອີ້ນໃຫ້ຄົນອື່ນມາເບິ່ງ, ຄວນນ້ອມເຂົ້າມາໃສ່ຕົວເອງ ແລະ ເປັນສິ່ງທີ່ຜູ້ຮູ້ຮູ້ໄດ້ສະເພາະຕົນເທົ່ານັ້ນ. ມີຄວາມເຫຼື້ອມໃສຢ່າງລົງໝັ້ນບໍ່ຫວັ່ນໄຫວໃນພະສົງວ່າ ເປັນຜູ້ປະຕິບັດດີ, ປະຕິບັດຕົງ, ປະຕິບັດຮູ້ແຈ້ງ, ປະຕິບັດສົມຄວນ, ເປັນຜູ້ສົມຄວນແກ່ການຕ້ອນຮັບຂັບສູ່, ແກ່ການນຳຂອງເຂົ້າໄປບູຊາ, ແກ່ການໃຫ້ທານ, ແກ່ການປະຄອງອັນຊະລີກາບໄຫວ້ ແລະ ເປັນນາບຸນອັນຍອດຢ້ຽມຂອງຊາວໂລກ. ນີ້ແຫຼະ ໂສຕາປັດຕິຍັງຄະທຳຂໍ້ທີສາມ. ແລະ ເຂົາປະກອບດ້ວຍສີນທີ່ພະອະລິຍະເຈົ້າຮັກໃຄ່ພໍໃຈ, ບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ, ເປັນອິດສະຫຼະ, ບໍ່ຖືກຕັນຫາ ແລະ ທິດຖິຄອບງຳ, ເປັນໄປເພື່ອສະມາທິ. ນີ້ແຫຼະຮຽກວ່າໂສຕາປັດຕິຍັງຄະທຳສີ່ປະການ. ຖ້າຫາກວ່າພໍ່ອອກຕັ້ງບັນລຸໂສດາບັນແລ້ວ, ສັດທາບໍ່ຫວັ່ນໄຫວໃນພະພຸດ ພະທຳ ພະສົງແນ່ນອນ. ສີນຫ້າສົມບູນແນ່ນອນ. ສີນທີ່ພະອະລິຍະເຈົ້າຮັກໃຄ່ ເພິ່ນວ່າ ບໍ່ມີເຈດຕະນາລ່ວງລະເມີດແນ່ນອນເນາະ, ບໍ່ມີແລ້ວແມ່ມອນ. ແລະ ຮູ້ແຈ້ງເຊິ່ງທຳອັນປະເສີດຢ່າງໜຶ່ງເປັນແນວໃດ? ຮູ້ແຈ້ງວ່າ ເພາະສິ່ງນີ້ມີ ສິ່ງນີ້ຈຶ່ງມີ, ເພາະສິ່ງນີ້ບໍ່ມີ ສິ່ງນີ້ຈຶ່ງບໍ່ມີ, ເພາະສິ່ງນີ້ເກີດຂຶ້ນ ສິ່ງນີ້ຈຶ່ງເກີດຂຶ້ນ, ເພາະສິ່ງນີ້ບໍ່ເກີດຂຶ້ນ ສິ່ງນີ້ກໍບໍ່ເກີດຂຶ້ນ. ເພາະອະວິດຊາເປັນປັດໄຈຈຶ່ງມີສັງຂານ, ເພາະສັງຂານເປັນປັດໄຈຈຶ່ງມີວິນຍານ, ເພາະວິນຍານເປັນປັດໄຈຈຶ່ງມີນາມຮູບ, ເພາະນາມຮູບເປັນປັດໄຈຈຶ່ງມີສະລາຍະຕະນະ, ເພາະສະລາຍະຕະນະເປັນປັດໄຈຈຶ່ງມີຜັດສະ, ເພາະຜັດສະເປັນປັດໄຈຈຶ່ງມີເວທະນາ, ເພາະມີເວທະນາເປັນປັດໄຈຈຶ່ງມີຕັນຫາ, ເພາະມີຕັນຫາເປັນປັດໄຈຈຶ່ງມີອຸປາທານ, ເພາະມີອຸປາທານເປັນປັດໄຈຈຶ່ງມີພົບ, ເພາະມີພົບເປັນປັດໄຈຈຶ່ງມີຊາດ, ເພາະມີຊາດເປັນປັດໄຈຈຶ່ງມີຊະລາ ມະລະນະ ໂສກະ ປະລິເທວະ ທຸກ ໂທມະນັດ ອຸປາຍາດ, ກອງທຸກທັງໝົດທັງມວນກໍເກີດຂຶ້ນແບບນີ້. ແຕ່ເພາະຄວາມດັບໄປບໍ່ມີເຫຼືອ, ເພາະຄວາມຈາງຄາຍແຫ່ງອະວິດຊາ, ສັງຂານຈຶ່ງດັບ. ເພາະສັງຂານດັບ, ວິນຍານດັບ. ເພາະວິນຍານດັບ, ນາມຮູບດັບ. ເພາະນາມຮູບດັບ, ສະລາຍະຕະນະດັບ. ເພາະສະລາຍະຕະນະດັບ, ຜັດສະດັບ. ເພາະຜັດສະດັບ, ເວທະນາດັບ. ເພາະເວທະນາດັບ, ຕັນຫາດັບ. ເພາະຕັນຫາດັບ, ອຸປາທານດັບ. ເພາະອຸປາທານດັບ, ພົບດັບ. ເພາະພົບດັບ, ຊາດດັບ. ເພາະຊາດດັບ, ຊະລາ ມະລະນະ ໂສກະ ປະລິເທວະ ທຸກ ໂທມະນັດ ອຸປາຍາດ, ກອງທຸກທັງມວນກະດັບລົງ. ນີ້ແຫຼະ ຮູ້ແຈ້ງທຳອັນປະເສີດແບບນີ້. ຄັນຮູ້ແຈ້ງທຳອັນປະເສີດແບບນີ້ນີ້ນະ, ພະຍາກອນຕົວເອງໄດ້ເລີຍວ່າເປັນພະໂສດາບັນ, ມີນະລົກ, ກຳເນີດເດຍລະສານ, ເປດວິໄສສິ້ນແລ້ວ, ເປັນຜູ້ທ່ຽງແທ້ທີ່ຈະປະລິນິບພານໃນອະນາຄົດ. ອັນຂໍ້ທີໜຶ່ງໆນີ້ນະ ສິນຫ້າສົມບູນ ຄືຢູ່ເນາະ ຄືວ່າລະໄດ້ແລ້ວໄດ໋ນີ້. ເຫຼື້ອມໃສໃນພະພຸດ ພະທຳ ພະສົງ ກໍຄືວ່າຄືເນາະ. ສິນທີ່ພະອະລິຍະເຈົ້າຮັກໃຄ່ ເອະ ໜ້າຈະບໍ່ຄືປານໃດນະ ມັນເກີດຂຶ້ນມາພ້ອມກັບໂສດາປັດຕິມັກນະ ສິນທີ່ພະອະລິຍະເຈົ້າຮັກໃຄ່ນີ້ນະ. ແຕ່ວ່າຂໍ້ສຸດທ້າຍນີ້ທີ່ສຳຄັນນະ ຮູ້ປະຕິດຈະສະໝຸບບາດຕາມຄວາມເປັນຈິງ. ເຄີຍໄດ້ຍິນຄຳວ່າປະຕິດຈະສະໝຸບບາດບໍ່? ຜູ້ໃດບໍ່ເຄີຍໄດ້ຍິນເດ້ນະ? ປະຕິດຈະສະໝຸບບາດ ແປວ່າທຳທີ່ອາໄສເກີດຂຶ້ນ ອາໄສກັນແລະກັນເກີດຂຶ້ນ. ແມ່ນຫຍັງລະ? 12 ອົງ. ໃຫ້ບອກຕັ້ງຊື່ເດີ 12 ອົງ. ອະດີດ ອະດີດສອງ, ປັດຈຸບັນ ປັດຈຸບັນເທົ່າໃດ? ອະດີດເຫດສອງ, ປັດຈຸບັນຜົນ ປັດຈຸບັນຜົນ ຊິເວົ້າໃຫ້ແມ່ອອກໝອນ. ອະດີດສອງຄື ອະວິດຊາ ສັງຂານ, ປັດຈຸບັນຜົນຄື ວິນຍານ ນາມຮູບ ສະລາຍະຕະນະ ຜັດສະ ເວທະນາ. ປັດຈຸບັນເຫດ ຕັນຫາ ອຸປາທານ ພົບ ສາມເນາະ, ຊາດ ແລະ ຊະລາມະລະນະ ອີກສອງ. ສະຫຼຸບເປັນເທົ່າໃດນີ້? 2532 ເປັນເທົ່າໃດ? ຫ້າມໄປຊື້ເລກງູເດ້. ຈະບອກວ່າ 32 ເລກງູແລ້ວນີ້ ຈົດແລ້ວເດ້ບາງຄົນເນາະ. ປະຕິດຈະສະໝຸບບາດເພິ່ນແບ່ງອອກເປັນ 12 ອົງປະກອບ, ແຕ່ວ່າອະດີດເຫດສອງ, ປັດຈຸບັນຜົນຫ້າ, ປັດຈຸບັນເຫດສາມ, ອະນາຄົດເຫດສອງ. ໃຫ້ພວກເຮົາຕັ້ງຈື່ໄວ້ນີ້ເດີ. ມັນຈະມີສົນທິຂອງມັນເນາະ. ອາດຕະມາຈະອະທິບາຍໄປເທື່ອລະຂໍ້, ກໍຫວັງວ່າຍາດໂຍມຈະພໍເຂົ້າໃຈນຳກັນໄປ. ຊິອະທິບາຍແບບພາສາບ້ານໆທີ່ສຸດເນາະ. ຄຳວ່າອະວິດຊາແປວ່າຫຍັງ? ຄວາມບໍ່ຮູ້, ແປຕາມສັບນີ້. ຄຳວ່າຄວາມບໍ່ຮູ້ນີ້ບໍ່ໄດ້ໝາຍເຖິງຄວາມບໍ່ຮູ້ທຸກຢ່າງ. ສົມມຸດວ່າພໍ່ອອກຕັ້ງນີ້ນະ ເປັນພະອະລະຫັນແລ້ວ, ລະມາເຫັນຍາດໂຍມບໍ່ຮູ້ຊື່ລາວ, ຈະບອກວ່າຍັງມີອະວິດຊາບໍ່? ບໍ່ກ່ຽວດອກ, ບໍ່ກ່ຽວ. ສະແດງວ່າຄວາມບໍ່ຮູ້ໃນທີ່ນີ້ໝາຍເຖິງບໍ່ຮູ້ອະລິຍະສັດສີ່ຕາມຄວາມເປັນຈິງ. ບໍ່ຮູ້ວ່າອັນນີ້ຄືທຸກ, ອັນນີ້ເຫດເກີດທຸກ, ອັນນີ້ເຫດດັບທຸກ, ອັນນີ້ທາງໄປສູ່ຄວາມດັບທຸກຕາມຄວາມເປັນຈິງ. ເອີ້ນວ່າບໍ່ຮູ້, ນີ້ເອີ້ນວ່າອະວິດຊາ. ເມື່ອບໍ່ຮູ້ແລ້ວມັນມີສັງຂານ, ມັນມີສັງຂານ. ສັງຂານໝາຍເຖິງການປຸງແຕ່ງ. ຫາກມາໃນພະສູດ ພະພຸດທະເຈົ້າກໍບອກວ່າ ປຸງແຕ່ງກາຍ, ປຸງແຕ່ງວາຈາ, ປຸງແຕ່ງໃຈ. ເອີ້ນວ່າກາຍສັງຂານ, ວະຈີສັງຂານ, ມະໂນສັງຂານ. ແຕ່ມັນຈະປຸງແຕ່ງກາຍ, ວາຈາ, ໃຈ, ມັນກໍມີຢູ່ສອງຢ່າງ ຄືບຸນ ແລະ ບາບ. ແມ່ນບໍ່ ພໍ່ອອກຕັ້ງ? ປຸງແຕ່ງກາຍໃຫ້ຂ້າສັດ, ລັກຊັບ, ປະພຶດຜິດໃນກາມ, ໃຫ້ທຸບໃຫ້ຕີເຂົາເປັນຕົ້ນນີ້ ເອີ້ນວ່າປຸງແຕ່ງກາຍແບບບໍ່ດີ. ປຸງແຕ່ງກາຍໃຫ້ໃຫ້ທານ, ຍົກມືຂຶ້ນຈັບສິ່ງນີ້ສິ່ງນັ້ນ, ຊ່ວຍເຫຼືອເກື້ອກູນຜູ້ອື່ນ, ເອີ້ນວ່າປຸງແຕ່ງກາຍດີ. ເຊັ່ນດຽວກັນ, ປຸງແຕ່ງວາຈາໃຫ້ຕົວະ, ໃຫ້ສໍ່ສຽດ, ໃຫ້ເວົ້າຄຳຫຍາບ, ໃຫ້ເວົ້າເພ້ອເຈ້ອເຫຼວໄຫຼກໍມີ, ເອີ້ນວ່າປຸງແຕ່ງບໍ່ດີ. ປຸງແຕ່ງວາຈາໃຫ້ເວົ້າຄວາມຈິງ, ເວົ້າແຕ່ຄຳເວົ້າອ່ອນຫວານ, ເວົ້າສິ່ງທີ່ເປັນປະໂຫຍດ, ແມ່ນບໍ່? ເວົ້າຄຳເວົ້າທີ່ບໍ່ສໍ່ສຽດ, ນີ້ເອີ້ນວ່າປຸງແຕ່ງວາຈາດີ. ປຸງແຕ່ງໃຈໃຫ້ຄິດພະຍາບາດມາດຮ້າຍ, ໃຫ້ຄິດໂລບ, ໃຫ້ຄິດໂກດຫຼົງໃນສິ່ງຕ່າງໆ, ປຸງແຕ່ງບໍ່ດີ. ປຸງແຕ່ງໃຈໃຫ້ມີເມດຕາ, ກະລຸນາ, ມຸທິຕາ, ອຸເບກຂາ ເປັນຕົ້ນ, ປຸງແຕ່ງດີ. ເພິ່ນກໍເລີຍບອກວ່າ ເຖິງຈະບອກວ່າກາຍສັງຂານ, ວະຈີສັງຂານ, ມະໂນສັງຂານກໍຕາມ, ລວມລົງໃນສອງຢ່າງນີ້ຄືບຸນ ແລະ ບາບ. ແມ່ນບໍ່ ແມ່ໝອນ? ບຸນ ແລະ ບາບເອີ້ນວ່າສັງຂານເນາະ. ເມື່ອສັງຂານເປັນປັດໄຈຈຶ່ງມີວິນຍານ. ເມື່ອເຈົ້າເຮັດບຸນເຮັດບາບ, ວິນຍານມັນມາທາງຕາບໍ່ນີ້? ອ່ານແມ່ອອກ, ຫຼຽວເບິ່ງອາດຕະມາເບິ່ງດູ, ເຫັນອາດຕະມາບໍ່? ກຸສົນສົ່ງຜົນ ຫຼື ອະກຸສົນສົ່ງຜົນ ເຫັນອາດຕະມານີ້? ກຸສົນສົ່ງຜົນ. ຄັນໄປເຫັນຊາກສົບເນົ່າເດ? ອະກຸສົນສົ່ງຜົນ. ວິນຍານເກີດຂຶ້ນທາງຕາແລ້ວແມ່ນບໍ່? ພະພຸດທະເຈົ້າຈຶ່ງເວົ້າໃນພະສູດວ່າ ວິນຍານເປັນຈັ່ງໃດ? ຄືຈັກຂຸວິນຍານ, ໂສຕະວິນຍານ, ຄານະວິນຍານ, ຊິວຫາວິນຍານ ແລະ ກາຍະວິນຍານ, ມະໂນວິນຍານ. ໝາຍເຖິງວິນຍານທີ່ມາອາໄສຕາເຫັນຮູບ, ອາໄສຫູຟັງສຽງ, ອາໄສດັງດົມກິ່ນ, ອາໄສລີ້ນຊິມລົດຊາດ, ອາໄສກາຍກະທົບສຳຜັດ ແລະ ອາໄສໃຈຮູ້ແຈ້ງທຳມາລົມ. ເວົ້າງ່າຍໆກໍຄື ຄັນເຈົ້າເຮັດສັງຂານບໍ່ດີ ມັນສົ່ງຜົນໃຫ້ເຫັນບໍ່ດີ, ຍິນບໍ່ດີ, ດົມກິ່ນບໍ່ດີ, ຊິມລົດຊາດບໍ່ດີ, ໄດ້ສຳຜັດບໍ່ດີ, ຄວາມຮູ້ສຶກທີ່ບໍ່ດີເນາະ. ຄັນກຸສົນສັງຂານມັນສົ່ງຜົນບາດນີ້ ເຈົ້າເຮັດສັງຂານດີ ມັນກໍເຮັດໃຫ້ເຫັນຮູບດີ, ຟັງສຽງມ່ວນ, ດົມກິ່ນຫອມ, ຊິມລົດຊາດແຊບໆ, ໄດ້ສຳຜັດທີ່ດີ, ໄດ້ທຳອາລົມທີ່ດີໆ ນະ. ອັນນີ້ເອີ້ນວິນຍານເກີດຂຶ້ນ. ຟັງນຳກັນດີໆເດ້. ວິນຍານເປັນປັດໄຈຈຶ່ງມີນາມ ແລະ ຮູບ. ທຳມະຊາດກາຍໃຈຂອງພວກເຮົາມີສອງຢ່າງ, ນາມ ແລະ ຮູບ ສອງຕັ້ງ. ຮູບຮ່າງກາຍທັງໝົດເອີ້ນວ່າຮູບ. ນາມມີຢູ່ສີ່ ຄື ເວທະນາ, ສັນຍາ, ສັງຂານ ແລະ ວິນຍານ. ແຕ່ເພິ່ນບອກແລ້ວວ່າວິນຍານເປັນປັດໄຈ ແມ່ນບໍ່? ເມື່ອວິນຍານເປັນປັດໄຈ ກໍຕ້ອງເປັນປັດໄຈໃຫ້ມີເວທະນາ, ສັນຍາ, ສັງຂານ ເອີ້ນວ່ານາມ. ໃຫ້ມີຮ່າງກາຍນີ້ເອີ້ນວ່າຮູບເນາະ, ເອີ້ນວ່າຮູບນະ. ໃນພະສູດ ພະພຸດທະເຈົ້າໄດ້ບອກວ່າ ພິກຂຸທັງຫຼາຍ, ຮູບເປັນຈັ່ງໃດ? ຄືມະຫາພູຕະຮູບ ແລະ ອຸປາທາຍະຮູບ. ທາດສີ່ ດິນ ນ້ຳ ລົມ ໄຟ ເອີ້ນວ່າມະຫາພູຕະຮູບ. ສີ ກິ່ນ ລົດ ສຳຜັດ ເປັນຕົ້ນ ເອີ້ນວ່າ ຂໍອະໄພ, ສີ ກິ່ນ ລົດ ເປັນຕົ້ນ ເອີ້ນວ່າອຸປາທາຍະຮູບນະ. ຈື່ເນາະ, ຈື່ສ່ຳນີ້ກ່ອນເດີ. ນາມເປັນຈັ່ງໃດ? ຜັດສະ ເວທະນາ ສັນຍາ ເຈດຕະນາ ເອກັກຄະຕາ ມະນະສິການ. ພະພຸດທະເຈົ້າກໍເວົ້າໄວ້ປະມານນີ້, ກໍໝາຍເຖິງເວທະນາ ສັນຍາ ແລະ ສັງຂານນັ້ນເອງ. ຈິດນີ້ເວລາເກີດຂຶ້ນນີ້ນະ, ວິນຍານເວລາເກີດຂຶ້ນ ບໍ່ເຄີຍເກີດໂດຍຜູ້ດຽວ. ທຸກຄັ້ງທີ່ແມ່ອອກໝອນມາເຫັນອາຈານ ຈະຈື່ອາຈານ ເພາະເອີ້ນວ່າສັນຍາ. ສະເຫວີຍອາລົມເປັນກາງໆ ເອີ້ນວ່າເວທະນາ. ມີການກະທົບຈັ່ງຄ່ອຍເຫັນ ເອີ້ນວ່າສັງຂານ. ມັນມີການເກີດຂຶ້ນຢູ່ແລ້ວ, ເກີດຂຶ້ນພ້ອມກັນ. ສະນັ້ນ ວິນຍານຈຶ່ງຊື່ວ່າເປັນປັດໄຈໃຫ້ມີສັງຂານເຫຼົ່ານີ້ນຳ, ໃຫ້ມີນາມ. ແລະ ຖາມວ່າຈັກຂຸປະສາດນີ້ນະ ມັນເກີດຂຶ້ນມາເພື່ອຫຍັງ? ເພື່ອເປັນທີ່ຕັ້ງໃຫ້ວິນຍານອາໄສເບິ່ງຮູບ. ໂສຕະປະສາດມັນເກີດຂຶ້ນມາເພື່ອຫຍັງ? ເພື່ອເປັນທີ່ຕັ້ງໃຫ້ກັບໂສຕະວິນຍານມາອາໄສແລ້ວຟັງສຽງ. ຄານະວິນຍານນີ້ນະ ມັນ ຂໍອະໄພ, ຄານະປະສາດຄືດັງນີ້ນະ ມັນເກີດຂຶ້ນມາເພື່ອຫຍັງ? ເພື່ອໃຫ້ວິນຍານມາອາໄສແລ້ວດົມກິ່ນເປັນຕົ້ນ. ເພິ່ນເລີຍບອກວ່າ ຄັນບໍ່ມີວິນຍານ ມັນຈະບໍ່ມີພວກນີ້. ວິນຍານຈຶ່ງຊື່ວ່າເປັນປັດໄຈໃຫ້ມີມັນ. ຖືກບໍ່ແມ່ໝອນ? ເນາະ, ເພິ່ນເລີຍບອກວ່າວິນຍານເປັນປັດໄຈໃຫ້ມີທັງນາມທັງຮູບ. ນາມຮູບເປັນປັດໄຈຈຶ່ງມີອາຍະຕະນະຫົກ. ອາຍະຕະນະຫົກຄືຫຍັງ? ຈັກຂຸ, ໂສຕະ, ຄານະ, ຊິວຫາ, ກາຍະ ແລະ ມະໂນ ຄືໃຈ. ຕາ, ຫູ, ດັງ, ລີ້ນ, ກາຍ ເປັນຫຍັງ? ເປັນຮູບຫຼືເປັນນາມ? ເປັນຮູບ ແມ່ນບໍ່? ກໍສະແດງວ່າຮູບຫັ້ນນະ ມັນເປັນປັດໄຈໃຫ້ມີອາຍະຕະນະຫ້າ ເຂົ້າໃຈບໍ່? ແລະ ເວທະນາ, ສັນຍາ, ສັງຂານ ມັນກໍເປັນປັດໄຈໃຫ້ວິນຍານ. ນາມກໍເລີຍເປັນປັດໄຈໃຫ້ມີມະນາຍະຕະນະ ຄືອາຍະຕະນະທີຫົກ. ນາມເປັນປັດໄຈໃຫ້ມີອາຍະຕະນະທີຫົກ, ຮູບເປັນປັດໄຈໃຫ້ມີອາຍະຕະນະທັງຫ້າ. ຫ້າບວກໜຶ່ງເປັນ ເພິ່ນກໍເວົ້າລວມກັນ ນາມຮູບເປັນປັດໄຈໃຫ້ມີອາຍະຕະນະຫົກ. ຄັນບໍ່ມີຮ່າງກາຍຈະມີຕາບໍ່? ຈະມີຫູບໍ່? ມີດັງ ມີລີ້ນບໍ່? ມີກາຍປະສາດບໍ່? ບໍ່ມີ. ຍ້ອນມີຮູບນີ້ແຫຼະ ຈຶ່ງມີຕາ ຫູ ດັງ ລີ້ນ ກາຍ. ຍ້ອນມີນາມນີ້ແຫຼະ ຈຶ່ງເຮັດໃຫ້ມີໃຈນະ. ເພິ່ນກໍເລີຍບອກວ່າ ນີ້ ນາມຮູບເປັນປັດໄຈໃຫ້ມີອາຍະຕະນະທັງຫົກ. ອາຍະຕະນະທັງຫົກເປັນປັດໄຈຈຶ່ງມີການກະທົບ ເອີ້ນວ່າຜັດສະ. ເມື່ອມີຕາແລ້ວຕ້ອງກະທົບຫຍັງ? ກະທົບຫຍັງຕອນນີ້? ສີ. ເມື່ອມີຫູກະທົບຫຍັງ? ສຽງ. ເມື່ອມີດັງກະທົບກິ່ນ. ເມື່ອມີລີ້ນກະທົບສຳຜັດ ກະທົບລົດຊາດ. ເມື່ອມີກາຍກະທົບສຳຜັດ. ເມື່ອມີໃຈກໍຕ້ອງກະທົບທຳມາລົມ. ເພິ່ນກໍເລີຍບອກວ່າ ເມື່ອມີອາຍະຕະນະພາຍໃນຫົກ ອາຍະຕະນະພາຍນອກຫົກ ມັນກໍຕ້ອງມີການກະທົບກັນ ເອີ້ນວ່າມີຜັດສະເນາະ ມີຜັດສະ. ເມື່ອມີຜັດສະ ມັນກໍມີເວທະນາມາບາດນີ້ ເພາະເວທະນາກັບຜັດສະມັນເກີດຮ່ວມກັນສະເໝີ ແມ່ນບໍ່? ອ້າວ ເວທະນາກັບຜັດສະມັນເກີດພ້ອມກັນ ເພາະເວທະນາເປັນເວທະນາຂັນ ຜັດສະເປັນສັງຂານລະຂັນ. ເຂົ້າໃຈເນາະ? ກໍມີການກະທົບ ເມື່ອມີການກະທົບກໍມີເວທະນາເກີດຂຶ້ນ ບາງເທື່ອກໍສຸກໆ ບາງເທື່ອກໍທຸກໆ ບາງເທື່ອກໍເປັນກາງໆ ແມ່ນບໍ່? ສຳລັບພະອະລະຫັນນີ້ນະ ຍັງມີສ່ຳນີ້ ເພາະພະອະລະຫັນມາລະຕັນຫາ. ແຕ່ພວກເຮົາທົ່ວໄປເດລະ ສຸກນີ້ມັກບໍ່? ມັກສຸກບໍ່? ມັກ. ຕັນຫາເກີດຂຶ້ນແລ້ວ. ບາງເທື່ອຢູ່ເສີຍໆ ສະບາຍ ບໍ່ຕ້ອງເດືອດ ບໍ່ຕ້ອງຮ້ອນ ມັກບໍ່? ມັກຄືກັນ. ຕັນຫາມັນເອົາໄປກິນອີກແລ້ວ. ບາງເທື່ອກິນຕຳບັກຫຸ່ງເຜັດໆ ມັກບໍ່? ບໍ່. ຈັ່ງໃດຕຳເຜັດເອົາ ສັ່ງເຜັດແປະຕາຍເດີພຸ້ນນະ. ມັນກໍມັກຫັ້ນແຫຼະ. ສຸກຫຼືທຸກ ອັນເຜັດໆນັ້ນນະ? ທຸກ. ເອົາໄປເຂົ້າເຕົາອົບ ເຕົາອົບຢາ ມັກບໍ່? ເຂົາເຮັດເຢັນໆໃຫ້ເຕົາອົບຢາ ຕ້ອງເຮັດແບບໃດ? ແໜ ສຸກຫຼືທຸກຮ້ອນນັ້ນນະ? ມັກ. ນີ້ ຕັນຫາມັນເອົາໄປກິນໝົດເລີຍ. ເພິ່ນເລີຍບອກ ມີເວທະນາຈຶ່ງມີຕັນຫາ. ໂດຍຕົງແລ້ວຕັນຫາມັນມັກສິ່ງທີ່ໜ້າພໍໃຈ ມັກສຸກເວທະນາ. ແຕ່ວ່າໂດຍອ້ອມນີ້ ອຸເບກຂາເວທະນາມັນກໍມັກ ທຸກຂະເວທະນາມັນກໍມັກ. ເມື່ອມີເວທະນາຈຶ່ງມີຕັນຫາ. ຢາກໄດ້ບໍ່ນີ້ ພໍ່ໃຫຍ່? ຢາກເນາະ. ຢາກເຮັດຈັ່ງໃດບໍ່ນີ້? ມັນກໍຕ້ອງສະແຫວງຫາ ສະແຫວງຫາແຫຼະ. ເຮັດຈັ່ງໃດຊິໄດ້ເປັນເຈົ້າຂອງບໍ່ຄຳ? ມັນກໍຕ້ອງເຮັດສະແຫວງຫາວິທີເອົາເນາະ. ເອີຍ ຂ້າຈັກໜ້ອຍກໍໄດ້ ຂ້າມົດຂ້າແມງ. ມາເລີ່ມຂ້າສັດໃຫຍ່ຂຶ້ນ ສັດໃຫຍ່ຂຶ້ນເດ້ເນາະ ບາງເທື່ອເນາະ. ຂ້າຄົນໄດ້ບໍ່ລະ? ບໍ່ກໍຈຳເປັນເດ້ເນາະ ບາງເທື່ອກໍໄດ້ແມ່ນບໍ່? ຢາກເປັນເຈົ້າຂອງນີ້ ຢາກເປັນເຈົ້າຂອງນັ້ນ ຢາກມີສິ່ງນີ້ສິ່ງນັ້ນ. ຂ້າສັດໄດ້ ລັກຊັບໄດ້ ປະພຶດຜິດໃນກາມ ເວົ້າຕົວະ ດື່ມນ້ຳເມົາ ເປັນຕົ້ນ ໄດ້ໝົດແມ່ນບໍ່? ໄດ້ມາບັດນີ້ ໄດ້ເປັນເຈົ້າຂອງແລ້ວ ເຈົ້າຂອງໂຮງງານເຫຼັກ ສົມມຸດເນາະ ແມ່ອອກວຽງ. ເປັນເຈົ້າຂອງແລ້ວໃດ໋ ນີ້ເປັນເຈົ້າຂອງລຽບຮ້ອຍ. ຂອງໃຜບັດນີ້? ເຈົ້າຂອງຂອງໃຜ? ຂອງຂ້ານ້ອຍ. ເວທະນາ ຕັນຫາເປັນປັດໄຈຈຶ່ງມີຫຍັງບັດນີ້? ອຸປາທານ ຍຶດ. ຂອງຂ້ອຍ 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 ຂອງລູກຂ້ອຍ ຂອງຜົວຂ້ອຍ ຂອງເມຍຂ້ອຍ ຂອງພີ່ນ້ອງຂ້ອຍ ຍຶດໄປເບິດແມ່ນບໍ່? ຍຶດເນາະ. ເພິ່ນເລີຍບອກວ່າຕັນຫາກັບອຸປາທານມັນຕ່າງກັນໜ້ອຍໜຶ່ງ. ຕັນຫານີ້ມີຄວາມຢາກເປັນລັກສະນະ, ອຸປາທານມີຄວາມຍຶດເປັນລັກສະນະ ເໝືອນກັບຕົວງູ. ແນ ພັດເວົ້າເລື່ອງງູອີກແລ້ວ. ງູນີ້ນະ ເວລາມັນໄດ້ຍິນສຽງກົບເປັນໃດແມ່ມອນ? ງູໄດ້ຍິນສຽງກົບມັນຫິວອະ ພອກຕັ້ງ ມັນເລີ່ມເລືອໄປເນາະ ເລືອໄປ ບ້າ ຊິຈອບກິນກົບໂຕນີ້ກ່ອນນະ ນະ. ພໍເຂົ້າໄປຮອດເຫັນກົບ ໂດດສວບເລີຍ ສວບກຶບ ຮັດແໜ້ນເລີຍ ແມ່ນບໍ່? ຮັດແໜ້ນເລີຍ. ມັນປ່ອຍງ່າຍບໍ່? ບໍ່, ມັນຈະກືນກິນລົງໄປ. ສັນໃດກໍສັນນັ້ນ ເພິ່ນວ່າ ຕັນຫາມີການສະແຫວງຫາເປັນລັກສະນະ, ອຸປາທານມີການຍຶດຖືໄວ້ເປັນລັກສະນະ. ໄດ້ຂອງມາແລ້ວ ເໝືອນກັບຕອນຕົວງູມັນຢາກກິນກົບຫັ້ນນະ ມັນກໍເລືອໄປສະແຫວງຫາ. ອຸປາທານເໝືອນກັບຕອນໄດ້ມາແລ້ວເນາະ. ອຸປາທານມີຈັກຢ່າງ? ອຸປາທານນີ້ ຕັນຫາມີສາມເນາະ, ກາມຕັນຫາ, ພະວະຕັນຫາ, ວິພະວະຕັນຫາ. ອຸປາທານມີສີ່ ກາມູປາທານ, ທິດຖູປາທານ, ສີລະປະຕູປາທານ, ອັດຕະວາທູປາທານ. ແຕ່ເວົ້າໂດຍສະພາວະແລ້ວມີສອງ ຕັນຫາ ແລະ ທິດຖິ, ຄວາມເຫັນຜິດກັບຕັນຫາເນາະ. ເຮົາກໍຍຶດບາດນີ້ ອີຫຍັງແດ່ລະທີ່ບໍ່ແມ່ນຂອງຂ້ອຍ? ໂທລະສັບຢູ່ຂ້າງໆກໍຂອງຂ້ອຍ, ເສື້ອຜືນນີ້ນຸ່ງມາກໍຂອງຂ້ອຍ, ກຸນແຈລົດໄວ້ຂ້າງໆນີ້ກໍຂອງຂ້ອຍ, ໂຕລົດກໍຂອງຂ້ອຍ ແມ່ນບໍ່? ມັນຂອງຂ້ອຍໄປເບິດ. ລູກຂ້ອຍນະ ຢູ່ເຮືອນເນາະ ແມ່ອອກວຽງເນາະ. ລູກຂ້ອຍແນ່ ລູກຂ້ອຍອີກແລ້ວ. ໂອ້ ສະແດງວ່າຍຶດອັນນີ້. ພໍຍຶດແລ້ວເຮັດຈັ່ງໃດບາດນີ້? ຍຶດແລ້ວອະ ແມ່ໝອນ ເຮັດຈັ່ງໃດລະ? ຍຶດ ຢາກໃຫ້ຂອງນີ້ຢູ່ກັບເຮົາດົນໆນະ, ຢາກໃຫ້ຄວາມສຸກນີ້ຢູ່ກັບເຮົາດົນໆນະ. ຂ້າເຂົາແມ້ ຂ້າໂລດ ບໍ່ເປັນຫຍັງດອກ. ຕ້ອງຂ້າເນາະ ຕ້ອງຂ້າ. ບໍ່ຂ້າຈັ່ງໃດ? ຕັ້ງແຕ່ປາຊິວຈົນຮອດຊ້າງພຸ້ນນະຂ້າເນາະ. ຄັນຂ້າຄົນກໍຍັງຂ້າໄດ້ ຂ້າເພື່ອໃຫ້ຂອງຮັກຢູ່ກັບເຮົາດົນໆນີ້ ຖືກບໍ່? ລັກຂະໂມຍແມ້ ເຮັດບໍ່? ເຮັດ. ປະພຶດຜິດໃນກາມໂລດ, ບໍ່ຕ້ອງສົນໃຈດອກຜົວເຈົ້າ, ບໍ່ຕ້ອງສົນໃຈດອກເມຍເຈົ້າ, ບໍ່ຕ້ອງສົນໃຈດອກລູກໃຜ ເມຍໃຜນະ. ໄປແລ້ວໄດ໋ນີ້ໄດ໋. ນີ້ ໄອ້ອຸປາທານມາແລ້ວ ມັນເລີ່ມເຮັດຊົ່ວແລ້ວເດນີ້ ເພື່ອໃຫ້ຂອງສິ່ງທີ່ເຮົາຄິດວ່າມີສຸກມັນຢູ່ກັບເຮົາໄດ້. ຕົວະແມ້ ຕົວະແມ້ ຕົວະ ໄປຕົວະ ຕົວະບໍ່? ຕົວະແຫຼະ ເພື່ອໃຫ້ໄດ້ຂອງເຂົາມານີ້ນະ. ເພື່ອໃຫ້ໄດ້ມີຄວາມສຸກນີ້ນະ. ສໍ່ສຽດແມ້ ເຮັດບໍ່? ສໍ່ສຽດກໍເຮັດ. ເວົ້າຫຍາບໆ ຖາກຖາງ ເວົ້າແຕ່ຄຳຫຍາບໆ ຄ້າຍໆ ຖາກຖາງຈິດໃຈຄົນແມ້ ມັນກໍເວົ້າ. ໄປສໍ່ສຽດໝູ່ໃຫ້ແຕກກັນ ມັນກໍສໍ່ສຽດ. ໃຫ້ເວົ້າເລື່ອງລາວເພີ້ເຈີ້ ມັນກໍເວົ້າໄດ້. ໃຫ້ຄິດບໍ່ດີຕ່າງໆນານາ ມັນກໍຄິດໄດ້ ແມ່ນບໍ່? ເພື່ອຫຍັງ? ເພື່ອຈະຮັກສາສະພາບທີ່ເຮົາເອີ້ນວ່າ ຮັກຫວງແຫນຂອງເຮົານີ້ຢູ່ກັບເຮົາດົນໆ ຖືກບໍ່? ນີ້ເອີ້ນວ່າກຳມະພົບເກີດຂຶ້ນແລ້ວ. ກຳມະພົບນີ້ພວກຕ່າງໃດ ເອີ້ນວ່າກຳມະພົບປະເພດກາມເນາະ. ອ້າວ ບາງຄົນບາດນີ້ ເຈົ້າຮູ້ບໍ່ວ່າເຈົ້າໄດ້ສິ່ງນີ້ມາເພາະບຸນໃດ? ຍ້ອນບຸນໃດເຈົ້າຈຶ່ງໄດ້ເປັນມະນຸດໃດ? ຍ້ອນບຸນໃດເຈົ້າຈຶ່ງມີຮູບໂສມທະນົມພັນທີ່ງົດງາມ? ຍ້ອນບຸນໃດເຈົ້າຈຶ່ງມັ່ງຄັ່ງລ່ຳລວຍ ມີໂພຄະຊັບຫຼາຍ? ຍ້ອນບຸນເຈົ້າຈຶ່ງມີສຸຂະພາບພະລານາໄມດີ ເປັນເຈົ້າໃຫຍ່ໃນໂຕສູງສົ່ງນະ ຍ້ອນບຸນ. ຮັກສາສິນແມ້ ໃຫ້ທານແມ້ ຈະເລີນພາວະນາແມ້ ຕ້ອງເຮັດບໍ່? ອ້າວ ນີ້ກຳມະພົບຝ່າຍກຸສົນເດ້ບາດນີ້. ຝ່າຍກຸສົນນີ້ມີສາມພົບ ເປັນກາມະພົບກໍໄດ້. ຄັນຈະເລີນฌານໄດ້ກໍເປັນຮູບປະພົບ, ຄັນຈະເລີນອະຮູບฌານໄດ້ກໍເປັນອະຮູບພົບ. ພະພຸດທະເຈົ້າເລີຍບອກວ່າ ພົບມີສາມນີ້ຄືກາມະພົບ, ຮູບພົບ, ອະຮູບພົບ. ຄັນກາມະພົບນີ້ໄດ້ທັງບຸນໄດ້ທັງບາບ, ຄັນຮູບພົບບຸນຢ່າງດຽວ, ອະຮູບພົບບຸນຢ່າງດຽວນະ. ສະຫຼຸບງ່າຍໆຄືເຮັດດີເຮັດຊົ່ວ ຖືກບໍ່? ເມື່ອເຮັດດີເຮັດຊົ່ວແມ່ນຫຍັງເກີດຂຶ້ນຕໍ່? ພອກຕັ້ງ ກະຊາດ, ຊາດກໍເກີດຂຶ້ນ. ຖາມວ່າຊາດນັ້ນແມ່ນຫຍັງ? ຊາດນັ້ນນະ ແມ່ນຫຍັງເກີດ? ພະພຸດທະເຈົ້າບອກວ່າມີແຕ່ຂັນຫ້າທີ່ເກີດ, ຂັນຫ້າຕັ້ງຢູ່, ຂັນຫ້າດັບໄປ. ແລ້ວຖາມວ່າຊະລາ ແມ່ນໃຜຊະລາ? ຂັນຫ້ານີ້ແຫຼະ. ແມ່ນໃຜຕາຍ? ຂັນຫ້ານີ້ແຫຼະ. ແມ່ນໃຜໂສກເສົ້າເສຍໃຈ ພິໄລລຳພັນ? ຂັນຫ້ານີ້ແຫຼະ. ສະນັ້ນກໍຄືວິນຍານນັ້ນແຫຼະມັນເກີດຂຶ້ນນະ, ນາມຮູບນັ້ນແຫຼະມັນເກີດຂຶ້ນ, ສະລາຍະຕະນະ ຜັດສະ ເວທະນານັ້ນແຫຼະມັນເກີດຂຶ້ນໃນອະນາຄົດຫັ້ນນະ. ຕ່າງແຕ່ວ່າເອົາໄວ້ຊາດໃໝ່ ຂ້ອຍປ່ຽນຊື່ໃຫ້ໃໝ່ເນາະ. ອາດຕະມາກໍເລີຍສະຫຼຸບໃຫ້ກ່ອນທີແລກແລ້ວວ່າ ອະດີດເຫດສອງ, ປັດຈຸບັນຜົນຫ້າ, ປັດຈຸບັນເຫດສາມ, ອະນາຄົດເຫດສອງ. ມາທວນຄືນໜ້ອຍໜຶ່ງ. ເພາະມີອະວິດຊາຈຶ່ງມີສັງຂານ, ກໍໝາຍເຖິງເພາະບໍ່ຮູ້ແຈ້ງຕາມຄວາມເປັນຈິງ, ບໍ່ຄັນແມ່ນພະອະລະຫັນນະ, ກໍເລີຍຕ້ອງເຮັດທັງບຸນທັງບາບ. ນີ້ເປັນອະດີດເດ້ ພອກຕັ້ງເດ້. ພະພຸດທະເຈົ້າກໍລະບໍ່ໄດ້ອະດີດນີ້ນະ, ລະບໍ່ໄດ້, ກໍເລີຍເປັນປັດໄຈໃຫ້ມີວິນຍານ, ນາມຮູບ, ສະລາຍະຕະນະ, ຜັດສະ, ເວທະນາ. ເປັນຊື່ຂອງຫຍັງ? ເປັນຊື່ຂອງຂັນຫ້າອັດຕະພາບນີ້ແຫຼະ. ພະພຸດທະເຈົ້າລະອັດຕະພາບນີ້ບໍ່? ພະອະລະຫັນລະອັດຕະພາບນີ້ບໍ່? ບໍ່, ລະບໍ່ໄດ້, ລະບໍ່ໄດ້. ພະພຸດທະເຈົ້າກໍຕ້ອງມີວິນຍານເຫັນຮູບຢູ່ ແມ່ນບໍ່? ມີນາມຮູບຮູ້ນີ້ນັ້ນຢູ່, ຕ້ອງມີຜັດສະກະທົບນີ້ນັ້ນ, ຕ້ອງມີເວທະນາ, ຕ້ອງສະເຫວີຍສຸກທຸກຢູ່ ແມ່ນບໍ່? ພະພຸດທະເຈົ້າກໍລະບໍ່ໄດ້ໂຕນີ້. ອະດີດເຫດ ປັດຈຸບັນຜົນ ພະພຸດທະເຈົ້າລະບໍ່ໄດ້. ປັດຈຸບັນເຫດສາມ ບາດນີ້ ຕັນຫາ ອຸປາທານ ພົບ ນີ້ ພະພຸດທະເຈົ້າມາລະໂຕນີ້. ພະອະລະຫັນທັງຫຼາຍລະໂຕນີ້, ລະຕັນຫາ. ເມື່ອລະຕັນຫາ ພົບກໍຊື່ວ່າລະໄດ້. ກຳມັນກໍຫາຍໄປ, ກຳມະພົບນີ້ ມັນບໍ່ມີການເຮັດບຸນເຮັດບາບອີກແລ້ວ. ພະອະລະຫັນນີ້ນະ ໝົດ. ອ້າວ ມາລະໂຕນີ້ໄດ້ແມ່ນບໍ່? ຄັນລະໂຕນີ້ໄດ້ແລ້ວ ມັນກໍບໍ່ມີຂັນຫ້າໃໝ່ທີ່ຈະໄປເອີ້ນວ່າວິນຍານ ນາມຮູບ ສະລາຍະຕະນະ ຜັດສະໃນອະນາຄົດອີກ, ທີ່ໄປເອີ້ນວ່າແກ່ ຕາຍ ບໍ່ມີອີກເນາະ. ປັດຈຸບັນເຫດສາມ ອະນາຄົດຜົນສອງ. ພະພຸດທະເຈົ້າທັງຫຼາຍສອນໃຫ້ເຮົາ, ບໍ່ໄດ້ໃຫ້ເຮົາໄປລະອະວິດຊາ. ອ້າວ ເປັນຫຍັງອາຈານ ຕົງກັນຂ້າມ? ພະພຸດທະເຈົ້າຈຶ່ງບອກວ່າ ເພາະອະວິດຊາດັບໄປບໍ່ມີເຫຼືອ, ສັງຂານຈຶ່ງດັບ. ເພາະສັງຂານດັບ ວິນຍານດັບ, ວິນຍານດັບ ນາມຮູບດັບ, ນາມຮູບດັບ ສະລາຍະຕະນະ ຜັດສະ ເວທະນາ ຕັນຫາ ອຸປາທານ ພົບ ຊາດ ຊະລາ ມະລະນະຈຶ່ງດັບ. ເປັນພຽງໂວຫານໃນການເທດ. ເມື່ອຂ້ອຍໄດ້ເວົ້າ 12 ຢ່າງມາແລ້ວ, ຂ້ອຍກໍຊິເວົ້າ 12 ຢ່າງຕົງກັນຂ້າມ ໃຫ້ມັນຄ້ອງຈອງກັນ. ແຕ່ສຳລັບຜູ້ທີ່ສະຫຼາດໃນອັດແລ້ວ ກໍເຂົ້າໃຈໄດ້ວ່າ ໂອ້ ພະພຸດທະເຈົ້າບໍ່ສາມາດກັບໄປລະອະວິດຊາອະດີດໄດ້. ພະພຸດທະເຈົ້າຕ້ອງລະຕັນຫາ. ຜູ້ມີຕັນຫາຈຶ່ງມີອະວິດຊາ ແມ່ນບໍ່? ແມ່ນຫຼືບໍ່ແມ່ນ? ຜູ້ມີອະວິດຊາຈຶ່ງມີຕັນຫາ, ຜູ້ມີຕັນຫາຈຶ່ງມີອະວິດຊາ. ເພິ່ນເວົ້າວ່າລະຕັນຫາ ຊື່ວ່າລະອະວິດຊາແລ້ວນະ. ຄັນຜູ້ບໍ່ມີອະວິດຊາຈະຍຶດໝັ້ນບໍ່? ຜູ້ບໍ່ມີອະວິດຊາ ບໍ່ມີທາງຈະຍຶດໝັ້ນແລ້ວ. ພະອະລະຫັນແລ້ວບໍ່ຍຶດໝັ້ນແລ້ວ, ຊື່ວ່າລະພົບໄດ້ແລ້ວ. ເວົ້າລະຕັນຫາຊື່ໆເດ້ນີ້, ຊື່ວ່າລະພົບ, ຊື່ວ່າລະອຸປາທານໄດ້ນຳພ້ອມ. ເພາະສະນັ້ນ ຄັນເວົ້າໃຫ້ຖືກຕ້ອງແທ້, ໃຫ້ເຮົາເຂົ້າໃຈກັນໄດ້ແທ້ຄື ເພາະອະວິດຊາມີ ສັງຂານມີ, ເພາະສັງຂານມີ ວິນຍານມີ, ເພາະວິນຍານມີ ນາມຮູບມີ, ເພາະນາມຮູບມີ ສະລາຍະຕະນະມີ, ເພາະສະລາຍະຕະນະມີ ຜັດສະມີ, ເພາະຜັດສະມີ ເວທະນາມີ, ເພາະເວທະນາມີ ຕັນຫາມີ, ເພາະຕັນຫາດັບໄປບໍ່ມີເຫຼືອ ອຸປາທານຈຶ່ງດັບ, ເພາະອຸປາທານດັບໄປບໍ່ມີເຫຼືອ ພົບຈຶ່ງດັບ, ເພາະພົບດັບໄປບໍ່ມີເຫຼືອ ຊາດ ຊະລາ ມະລະນະ ໂສກະ ປະລິເທວະ ທຸກ ໂທມະນັດ ອຸປາຍາດຈຶ່ງດັບ. ກອງທຸກດັບດ້ວຍແບບນີ້. ສະນັ້ນໃນພະສູດອື່ນເພິ່ນຈະເວົ້າແບບນີ້ເດ້ ພໍ່ອອກຕັ້ງ, ເພິ່ນຈະບອກວ່າ ທຸກເກີດຂຶ້ນ ແລະ ທຸກດັບໄປແບບໃດ? ທຸກເກີດຂຶ້ນກໍຄື ເພາະມີຕາ ເພິ່ນວ່າ ຈຶ່ງມີການເຫັນຮູບ. ວິນຍານຈຶ່ງເກີດຂຶ້ນ. ເມື່ອວິນຍານເກີດຂຶ້ນ ຜັດສະຊື່ວ່າເກີດຂຶ້ນ. ເມື່ອມີຜັດສະກໍຊື່ວ່າມີເວທະນາ. ເມື່ອມີເວທະນາກໍຕັນຫາເກີດຂຶ້ນ. ເມື່ອມີຕັນຫາກໍມີພົບ ມີອຸປາທານ. ເພາະອຸປາທານມີຈຶ່ງມີພົບ. ເພາະພົບຈຶ່ງມີຊາດ ຊະລາ ມະລະນະ ໂສກະ ປະລິເທວະ ທຸກ ໂທມະນັດ ອຸປາຍາດເກີດຂຶ້ນ. ນີ້ແຫຼະທຸກເກີດຂຶ້ນແບບນີ້ ເພິ່ນວ່າ. ແລະ ທຸກດັບໄປແນວໃດລະ? ທຸກດັບໄປເພາະຕາ ຫູ ດັງ ລີ້ນ ກາຍ ໃຈນີ້ແຫຼະ. ເອົາຕາຢ່າງດຽວກ່ອນກໍໄດ້. ເພາະມີຕາ ມີຮູບມາກະທົບກັນ ວິນຍານຈຶ່ງເກີດຂຶ້ນ. ເພາະວິນຍານເກີດຂຶ້ນ ຜັດສະຈຶ່ງຊື່ວ່າມີ. ເພາະຜັດສະມີ ເວທະນາຈຶ່ງມີ. ເພາະເວທະນາມີ ຕັນຫາຈຶ່ງມີ. ແຕ່ເພາະຕັນຫາດັບໄປບໍ່ມີເຫຼືອ ອຸປາທານຈຶ່ງດັບ. ເພາະອຸປາທານດັບ ພົບຈຶ່ງດັບ. ເພາະພົບດັບ ຊາດ ຊະລາ ມະລະນະ ໂສກະ ປະລິເທວະ ທຸກ ໂທມະນັດ ອຸປາຍາດດັບ. ນີ້ແຫຼະກອງທຸກດັບໄປແບບນີ້. ໄອ້ວິນຍານມັນເປັນຜົນແລ້ວເດ້. ເພິ່ນຈຶ່ງບອກວ່າເນຍ ຈາກຕາ, ຕາກໍເປັນຜົນຂອງບຸນບາບໃນອະດີດແມ່ນບໍ່? ຕາກັບຮູບນີ້ມັນເປັນຜົນແລ້ວເດ້ນີ້. ຫູກັບສຽງ, ດັງກັບກິ່ນ, ລີ້ນກັບລົດຊາດ, ກາຍກັບສຳຜັດ, ໃຈກັບທຳອາລົມ ມັນເປັນຜົນແລ້ວ. ມັນແກ້ໄຂເຫດມັນບໍ່ໄດ້ແລ້ວ. ແຕ່ເມື່ອມີສິ່ງນີ້ແລ້ວນີ້ນະ ເຖິງມັນຈະມີວິນຍານ, ມີຜັດສະ, ມີເວທະນາແລ້ວກໍຕາມ, ແຕ່ກຳຈັດຕັນຫາຜິດ. ເມື່ອຕັນຫາດັບ, ອຸປາທານດັບ, ພົບດັບ, ຊາດດັບ, ກອງທຸກກໍໝົດໄປ. ນີ້ເອີ້ນວ່າຄວາມດັບທຸກເກີດຂຶ້ນໄດ້. ບຸກຄົນຜູ້ຮູ້ແບບນີ້ຈຶ່ງເອີ້ນວ່າຮູ້ທຳອັນປະເສີດ, ສົມເປັນຄົນພຸດແທ້. ຢ່າງໜ້ອຍໆກໍບັນລຸໂສດາບັນ. ຄັນຮູ້ແຈ້ງອະລິຍະ, ຮູ້ແຈ້ງປະຕິດຈະສະໝຸບບາດຕາມຄວາມເປັນຈິງນີ້ນະ, ພະອະລິຍະເຈົ້າເທົ່ານັ້ນຮູ້ແຈ້ງປະຕິດຈະສະໝຸບບາດຕາມຄວາມເປັນຈິງໄດ້. ຄືພວກເຮົານີ້ນະ ໄດ້ແຕ່ອະນຸມານ. ຄວາມຮູ້ນີ້ມີຢູ່ສອງແບບເນາະ, ປັດຈັກຂະພຸດທິກັບອະນຸມານະພຸດທິ. ປັດຈັກຂະພຸດທິຄືປະຈັກແຈ້ງເອງສະເພາະຕົນ. ອະນຸມານະພຸດທິກໍຄືຄິດຕາມ, ຄິດຕາມສິ່ງທີ່ພະພຸດທະເຈົ້າຕັດໄວ້, ເຮົາກໍເລີຍໄດ້ມາຄິດຕາມຕອນນີ້. ເຮົາກຳລັງອະນຸມານເດ້ນີ້, ອໍ ມັນເປັນແບບນີ້, ອໍ ມັນເປັນແບບນີ້. ເຮົາອະນຸມານຄືຄິດຕາມເນາະ, ອະນຸມານະແປວ່າຄິດຕາມ. ສະນັ້ນເນາະ ຊາວພຸດແທ້ໆ ຕ້ອງສະແຫວງຫາພຸດ, ບໍ່ຢຸດແຄ່ການເຮັດບຸນໃຫ້ທານ. ຄັນເຈົ້າແຄ່ໃຫ້ທານ, ແຄ່ຮັກສາສິນ, ແຄ່ຈະເລີນພາວະນາເບື້ອງຕົ້ນ, ບໍ່ປາລົບເຖິງຄວາມຫຼຸດພົ້ນເລີຍ, ບໍ່ສະແຫວງຫາຄວາມຫຼຸດພົ້ນເລີຍ, ເຈົ້າຍັງບໍ່ຊື່ວ່າຄົນພຸດແທ້. ຄົນພຸດເໝືອນຫຍັງເກາະ? ເໝືອນລີງ ແມ່ນບໍ່? ຄົນພຸດເໝືອນລີງ. ຊັ້ນເດີ ມື້ນີ້ຊິເວົ້າທຳມະສັ້ນໆເດ້, ແມ່ອອກນ້ອຍວ່າເວົ້າສັ້ນໆກໍໄດ້ ເພິ່ນວ່າ. ກໍຈະເປີດໂອກາດໃຫ້ໄດ້ສົນທະນາກັນນຳເນາະ. ສະຫຼຸບແລ້ວວ່າຈັ່ງໃດນີ້ນະ? ທຳ 10 ປະການນີ້ຈື່ບໍ່ນີ້? ທຳ 10 ປະການທີ່ເຮັດເປັນເຫດໃຫ້ພະຍາກອນວ່າເປັນໂສດາບັນໄດ້ນີ້. ລະໄພເວນຫ້າ ຄືຮັກສາສິນຫ້າໄດ້ເນາະ, ລະໄພເວນຫ້າ. ໂສຕາປັດຕິຍັງຄະທຳສີ່ ຄືເຫຼື້ອມໃສໃນພະພຸດ, ພະທຳ, ພະສົງ ແລະ ມີສິນທີ່ພະອະລິຍະເຈົ້າຮັກໃຄ່. ສຸດທ້າຍແມ່ນຫຍັງ? ຮູ້ແຈ້ງທຳອັນປະເສີດ ຄືປະຕິດຈະສະໝຸບບາດ. ຄັນຮູ້ແບບນີ້ຕາມຄວາມເປັນຈິງຊື່ວ່າບັນລຸໂສດາບັນແລ້ວ ເພິ່ນວ່າ. ພະຍາກອນຕົວເອງໄດ້. ຕ້ອງເຂົ້າໃຈວ່າມີການບັນລຸຈຶ່ງຄ່ອຍເປັນແບບນີ້ໄດ໋, ບໍ່ແມ່ນແຄ່ເອົາວ່າຕົວເອງມີສິນຫ້າດີ, ເຫຼື້ອມໃສໃນພະພຸດ ພະທຳ ພະສົງ ແລ້ວຈະບອກວ່າຕົວເອງເປັນໂສດາບັນ, ບໍ່ແມ່ນເດ້. ກໍບອກແລ້ວມັນເປັນຜົນເນາະ, ຜົນຂອງການລະກິເລດຈຶ່ງເອີ້ນວ່າໂສດາບັນນະ. ກໍຈະເວົ້າທຳມະແຕ່ເລັກນ້ອຍ, ຖ້າຫາກມີແບບນີ້ ເຮົາກໍຈະກາຍເປັນຜູ້ປະເສີດ. ຜູ້ໃດມີຄຳຖາມອັນໃດກໍສາມາດຖາມມາໄດ້. ຊ້ໄມໄດ້ບໍ່? ຂໍນະມັດສະການອາຈານ. ຂ້າພະເຈົ້າຂໍຖາມວ່າອະນັດຕາ ຂ້າພະເຈົ້າບໍ່ທັນເຂົ້າໃຈເທື່ອ. ອະນັດຕາ ບໍ່ແມ່ນອານັດຕາເດີ ອະເນາະ ອະນັດຕາ ມາຈາກນະບວກອັດຕາ. ອັດຕາແປວ່າໂຕຕົນ. ອະນະໂຕນີ້ມາຈາກຄຳວ່ານະ ແປງນະເປັນອະນະ ແປວ່າບໍ່ ມາລວມກັນກາຍເປັນອະນັດຕາ ແປວ່າບໍ່ແມ່ນຕົວຕົນ. ຄວາມບໍ່ແມ່ນຕົວຕົນເອີ້ນວ່າອະນັດຕາ. ທີນີ້ອະນັດຕານີ້ມັນຄືອີ່ຫຍັງລະ? ສິ່ງໃດກໍຕາມທີ່ມັນເປົ່າປະໂຫຍດ ທີ່ເຮົາບັງຄັບບັນຊາບໍ່ໄດ້ ບໍ່ມີຜູ້ໃດສັ່ງສ້າງສິ່ງນັ້ນຂຶ້ນມາ ສິ່ງນັ້ນເອີ້ນວ່າອະນັດຕາ. ແມ່ນຫຍັງແດ່ລະນີ້? ບັງຄັບໄດ້ບໍ່ວ່າ ຮ່າງກາຍເຮົາ ຈິດໃຈເຮົາ ຈົ່ງເປັນແບບນີ້ ຢ່າເປັນແນວອື່ນເລີຍ ບັງຄັບໄດ້ບໍ່? ບັງຄັບມັນໄດ້ບໍ່? ຄັນບັງຄັບໄດ້ ໜ້າບໍ່ແຫ້ວແບບນີ້ດອກເນາະ ແມ່ນບໍ່? ກໍຄືຊິບໍ່ເມື່ອຍແບບນີ້ອີກເນາະ ຄືຊິຍິ້ມຢູ່ໝົດມື້ປານຄົນເມົາຊາພຸ້ນລະ ອາດຕະມາເບິ່ງ. ແຕ່ເຮົາບັງຄັບບັນຊາບໍ່ໄດ້ແມ່ນບໍ່? ຂໍຮູບຮ່າງກາຍເຮົາຈົ່ງເປັນແບບນີ້ເດີ ຢ່າເປັນແນວອື່ນເລີຍ ບໍ່ໄດ້. ຂໍເວທະນາເຮົາຈົ່ງສຸກຢ່າງດຽວ ຢ່າທຸກເລີຍ ບໍ່ໄດ້. ຂໍເຮົາຈົ່ງຈື່ຈົ່ງຈຳຢ່າງດຽວ ບໍ່ຕ້ອງເປັນແນວອື່ນ ບໍ່ໄດ້. ຂໍໃຈຈົ່ງເປັນບຸນຢ່າງດຽວ ບໍ່ໄດ້. ນີ້ແຫຼະເອີ້ນວ່າສະພາບທີ່ບັງຄັບບັນຊາບໍ່ໄດ້ ເອີ້ນວ່າອະນັດຕາ. ມັນເກີດແລ້ວມັນກະດັບ ເກີດແລ້ວກະດັບ. ຂໍໃຫ້ມັນຢ່າດັບເລີຍ ບໍ່ມີທາງ. ຂໍມັນຢ່າເກີດຂຶ້ນ ບໍ່ມີທາງ. ມັນມີເຫດມັນເກີດ ມັນໝົດເຫດມັນດັບ. ອັນນີ້ເອີ້ນວ່າອະນັດຕາ. ອີກວິຫານໜຶ່ງຄືບໍ່ມີຜູ້ໃດສ້າງມັນຂຶ້ນ. ມັນເປັນກົນໄກຂອງທຳມະຊາດແບບນີ້. ທຳມະຊາດນີ້ເລີຍຖືກເອີ້ນວ່າອະນັດຕາ. ຄັນພິຈາລະນາໃຫ້ເຫັນແລ້ວວ່າ ອັນນີ້ກໍບໍ່ທ່ຽງ ເປັນທຸກ ບໍ່ມີປະໂຫຍດອີ່ຫຍັງ. ຮັກແທ້ຮັກວ່າ ມັນກໍຄືເກີດແລະດັບ. ຊັງແທ້ຊັງວ່າ ກໍຄືເກີດແລະດັບ. ເຊີຍໆຢູ່ ກໍຄືເກີດແລະດັບ. ມັນມີປະໂຫຍດອີ່ຫຍັງ? ມັນເປົ່າຂະໜາດເລີຍ ແມ່ນບໍ່? ເປົ່າຂະໜາດເລີຍ. ມັນເປັນຂອງມັນຢູ່ແບບນີ້ ເຮົາກໍໄປຍຶດມັນຊື່ໆ. ສະນັ້ນ ອະນັດຕາຈຶ່ງໝາຍເຖິງຂອງທີ່ເປົ່າປະໂຫຍດ ບໍ່ມີສາລະອີ່ຫຍັງເລີຍ. ຮ່າງກາຍເຮົາມີປະໂຫຍດຫຍັງແດ່ນີ້? ບໍ່ມີເລີຍເດ້. ເກີດຂຶ້ນຕັ້ງຢູ່ແຕກດັບຖິ້ມ ເກີດຂຶ້ນຕັ້ງຢູ່ແຕກດັບຖິ້ມ. ຮ່າງກາຍຊາກສົບເຮົາຖົມແຜ່ນດິນນີ້ໃຫຍ່ກວ່າພູເຂົາພຸ້ນແຫຼະ. ແຕ່ວ່າເຮົາກໍແບບນີ້ແຫຼະ ມັນເປົ່າປະໂຫຍດຢູ່ແບບນີ້ເນາະ ມັນເປົ່າປະໂຫຍດ. ມີຜູ້ໃດສ້າງຂຶ້ນບໍ່? ບໍ່ມີ. ກຳມັນຈັດສັນຂອງມັນເອງ. ຜູ້ໃດໄປສ້າງມັນຂຶ້ນ? ບໍ່ມີ. ບັງຄັບມັນໄດ້ບໍ່? ບໍ່ໄດ້. ຍ້ອນອາການສາມຢ່າງນີ້ເອີ້ນວ່າອະນັດຕາ. ເປົ່າປະໂຫຍດ, ບໍ່ມີຜູ້ໃດເປັນໃຫຍ່ ແລະ ບັງຄັບບັນຊາບໍ່ໄດ້. ນີ້ເອີ້ນວ່າອະນັດຕາຂອງມັນ. ບັງຄັບໄດ້ບໍ່? ບໍ່ໄດ້ຈັກຢ່າງເນາະ, ບໍ່ໄດ້ຈັກຢ່າງເລີຍ. ທຸກຢ່າງຈຶ່ງຊື່ວ່າເປັນອະນັດຕາ. ແຕ່ເຮົາຢາກໃຫ້ມັນເປັນອັດຕານະ ດຽວນີ້ມັນກໍເລີຍຝືນ. ພໍຝືນມັນກໍທຸກ. ມັນບໍ່ເປັນຕາມທີ່ເຮົາຢາກໃຫ້ເປັນ, ມັນທຸກ. ຄັນຜູ້ໃດເຂົ້າໃຈອະນັດຕາໄດ້, ເຂົ້າໃຈອະນັດຕາໄດ້ ຊື່ວ່າເຂົ້າໃຈອະນິດຈາໄດ້ພ້ອມ. ເຂົ້າໃຈອະນິດຈາກໍເຂົ້າໃຈທຸກຂາໄດ້ພ້ອມ. ຊື່ວ່າເຂົ້າໃຈໄຕລັກ. ເມື່ອເຂົ້າໃຈໄຕລັກ ມັນຢູ່ງ່າຍຂະໜາດເລີຍ. ມັນຢູ່ງ່າຍຂຶ້ນ. ບໍ່ແມ່ນວ່າມັນຈະລ່ຳລວຍເດ້, ບອກຕັ້ງ ບໍ່ແມ່ນຈັ່ງຊັ້ນ. ຄືມັນຢູ່ງ່າຍ, ມັນປ່ອຍ, ມັນປົດ, ມັນປົງໄດ້ງ່າຍຫັ້ນນະ, ຄັນເຂົ້າໃຈແບບນີ້ແລ້ວນະ. ບໍ່ແມ່ນເຂົ້າໃຈແຄ່ຄິດຊື່ໆເດ້. ເຂົ້າໃຈເຫັນແຈ້ງແທ້ໆ, ມັນເປັນແບບນີ້ແທ້ໆ. ແລະເຫັນມັນດຸໆເຂົ້າ, ດຸເຂົ້າ, ດຸເຂົ້າ. ມັນຢູ່ງ່າຍເນາະ. ໂຍມແມ່ຫຍັງກ່ອນນີ້? ແມ່ແສງເນາະ. ສາທຸເດີ, ຄຳຖາມທີ່ດີໆ. ມີຜູ້ອື່ນບໍ່? ເອົາໄມໃຫ້ອອກຕໍ່ເລີຍ. ກາບນະມັດສະການພະອາຈານ. ໂດຍຂໍໂອກາດຖາມກ່ຽວກັບການສວດມົນນີ້ ເປັນຫຍັງຈຶ່ງຕ້ອງສວດມົນ? ສວດມົນນີ້ມັນມີຄຸນປະໂຫຍດອີ່ຫຍັງແດ່ ແລະ ເວລາສວດມົນນີ້ຈຳເປັນຕ້ອງໄດ້ນຸ່ງຊຸດຂາວ ແລະ ນັ່ງຢູ່ໜ້າພະທາດບໍ່ ຫຼືວ່າຄົນເຮົາສະໄໝນີ້ ເວລາເຮົາແບບການໃຊ້ຊີວິດປະຈຳວັນ ບາງເທື່ອເຮົາສວດໄປນຳລົດກໍໄດ້ບໍ່ ຫຼືວ່າຈັ່ງໃດ ຫຼືວ່າຈຳເປັນຕ້ອງສວດຢູ່ໃນຮ້ານພະເລີຍບໍ່ ຫຼືວ່າຈັ່ງໃດ? ກໍບໍ່ແນ່ເດ້ເນາະ ບາງເທື່ອສວດແລ້ວໄດ້ເງິນລ້ານເນາະ ຄາຖາເງິນລ້ານເດ້ບາງເທື່ອເນາະ ແມ່ນບໍ່? ເອົາຈັ່ງຊີ້ຊະ ຄຳວ່າສວດມົນຂອງພວກເຮົານີ້ ເຮົາຄວນປ່ຽນແບບນີ້ວ່າ ເຮົາສັນລະເສີນພະລັດຕະນະໄຕ ສາທະຍາຍພະສູດ ຄັນເຮົາປ່ຽນຈາກຄຳວ່າສວດມົນຫັ້ນນະ ແຕ່ຄວາມໝາຍອັນດຽວກັນເນາະ. ຖາມວ່າສັນລະເສີນພະລັດຕະນະໄຕນີ້ ເຈົ້າສັນລະເສີນເຮັດຫຍັງ? ເລ່ນໆບໍ? ຫົວໆບໍ? ຫຼືວ່າຕ້ອງການປະກາດຄຸນຂອງເພິ່ນ? ຄັນຈິດໃຈເຈົ້າອ່ອນນ້ອມ ນອບນ້ອມປະກາດຄຸນຂອງເພິ່ນ ໃຈເປັນບຸນຫຼືເປັນບາບ? ຈຳເປັນບໍ່ຕ້ອງເຮັດ? ຈຳເປັນບໍ່ແມ່ນຕໍ່? ອ້າວ ໄປສາທະຍາຍພະສູດ ໃຈມັນເປັນສະມາທິ ຈິດໃຈແຊ່ມຊື່ນ ສະມາທິດີ ເປັນບຸນຫຼືເປັນບາບ? ຈຳເປັນຕ້ອງເຮັດບຸນບໍ່? ຈຳເປັນບໍ່? ຕ້ອງໃສ່ຊຸດຂາວຈັ່ງເອົາບຸນບໍ່ ຫຼືວ່າໃສ່ຊຸດດຳບໍ່ເອົາບຸນ? ໃສ່ຊຸດໃດກໍເອົາບຸນເນາະ. ນັ່ງລົດແລ້ວບໍ່ເອົາບຸນ ຂ້ອຍຕ້ອງຢູ່ເຮືອນຂ້ອຍຈັ່ງເອົາບຸນບໍ່ ຫຼືຈັ່ງໃດ? ສະແດງວ່າບໍ່ກຳນົດເວລາ. ອ້າວ ອາຈານ ເປັນຫຍັງເພິ່ນຄືໃຫ້ສວດເຊົ້າແລງລະ? ຕື່ນມາແຕ່ເຊົ້າມັນບໍ່ຄັນຄິດອີ່ຫຍັງຫຼາຍ ໃຈມັນນິ່ງສະຫງົບດີ ບໍ່ຄັນມີລູກມີເຕົ້າມາວຸ່ນມາວາຍເທື່ອ. ເໝາະຕອນນັ້ນນະ. ຕອນແລງເດອາຈານ ເປັນຫຍັງຄືຕ້ອງສວດຕອນແລງ? ໝົດວຽກແລ້ວ ບໍ່ຕ້ອງຄິດນຳວຽກແລ້ວ ໃຈມັນທຸ່ນທ່ຽງດີ ໃຈມັນຈຶ່ງຄ່ອຍເປັນສະມາທິ ບໍ່ວຸ່ນບໍ່ວາຍ. ຈຸດປະສົງຂອງເພິ່ນຄືຢາກດຶງເຂົ້າມາໃສ່ໂຕນີ້ເທົ່ານັ້ນ. ບໍ່ແມ່ນວ່າຕ້ອງໄຫວ້ພະເຊົ້າ ຕ້ອງໄຫວ້ພະແລງ ພະສວາຍບໍ່ໄຫວ້. ບໍ່ແມ່ນ. ສະດວກຕອນໃດເຮັດຕອນນັ້ນເລີຍ. ຄືອາດຕະມາ ອາດຕະມາບໍ່ເຄີຍໄດ້ສົນເດ້. ນັ່ງໄປໃນລົດຢາກສວດໃດ ອາດຕະມາສວດໂລດ. ບໍ່ຕ້ອງລໍເວລາອີກຕ່າງຫາກເນາະ. ບຸນນະ ຊິຖ້າເອົາຕອນໃດບຸນນີ້ນະ? ສົມມຸດມີຄົນເອົາຄຳໄປວາງໄວ້ເຮືອນຫຼັງໜຶ່ງເຕັມເລີຍ. ເຂົາບອກວ່າຜູ້ໃດຢາກໄດ້ເງິນແລ້ວມາເອົາ. ບໍ່ ຂ້ອຍຊິໄປເອົາແຕ່ຕອນເຊົ້າກັບຕອນແລງ. ເອົາຊີ້ບໍ? ຮະ? ເອົາທຸກຕອນ ແມ່ນບໍ່? ເອົາທຸກຕອນ. ແລະ ສວດມັນດີແນວໃດ? ດີກັບເຮົາແລ້ວແນ່ນອນ. ພະພຸດທະເຈົ້າບອກວ່າ ເຫດຂອງການບັນລຸທຳຄືສາທະຍາຍທຳກໍມີໜຶ່ງໃນນັ້ນ. ການສາທະຍາຍທຳເປັນເຫດໃຫ້ບັນລຸທຳໄດ້ພ້ອມເນາະ. ໃຈເປັນກຸສົນບັນລຸທຳໄດ້ພ້ອມ ແລະ ການສາທະຍາຍທຳເປັນທີ່ພໍໃຈຂອງພວກເທວະດາທີ່ເປັນສຳມາທິດຖິພ້ອມ. ໄດ້ແມ່ນບໍ່ເອີຍ? ອາດຕະມາເລີຍມັກເວົ້າເລື່ອງຂອງທ້າວເວດສະວັນໃຫ້ຟັງ. ຮູ້ຈັກທ້າວເວດສະວັນບໍ່ລະ? ສະແດງວ່າໄປວັດດຸກຸ່ມນີ້. ລາວຖືໄມ້ຕະບອງຢູ່ໜ້າວັດຫັ້ນແມ່ນບໍ່? ຮູບປັ້ນລາວອັນນັ້ນ. ທ້າວເວດສະວັນນີ້ເປັນພະຍາຍັກ ເປັນຜູ້ດູແລຍັກ. ຍັກທັງໝົດທົ່ວໂລກນີ້ຂຶ້ນກັບລາວ ເປັນພະຍາຍັກ. ມື້ໜຶ່ງມີອຸບາສິການາງໜຶ່ງ ເພິ່ນກໍສັນລະເສີນພະສູດ ສາທະຍາຍພະສູດໄປ ກ່າວຕອນເຊົ້າໆນີ້ນະເນາະ ສັນລະເສີນພະລັດຕະນະໄຕ ສັນລະເສີນ ແລະກໍສາທະຍາຍພະສູດຕອນເຊົ້າໆ. ທ້າວເວດສະວັນເຫາະໄປ ກາຍເຮືອນລາວໄປໄດ້ຍິນສຽງ ອ້າວ ສຽງສາທະຍາຍພະສູດໂຕນີ້. ຢຸດຟັງ ຟັງໄປ ຟັງຈົນຈົບພຸ້ນໃດ໋. ຈົບແລ້ວກະ ສາທຸ ວ່າຊັ້ນ ສຽງບັກດັງ. ແມ່ອອກນີ້ລາວບໍ່ໄດ້ຢ້ານແລ້ວ ລາວເປັນພະອະລິຍະເຈົ້າແລ້ວເນາະ. ແມ່ນໃຜນໍມາສາທຸການຢູ່ນີ້? ອໍ ຂ້າພະເຈົ້າທ້າວເວດສະວັນ. ໂອ້ ຂ້ານ້ອຍແບ່ງບຸນໃຫ້ເດີ ລາວວ່າ. ອ້າວ ຂໍໃຫ້ການສາທະຍາຍພະສູດນີ້ເປັນບັນນາການ ເປັນຂອງຕ້ອນຮັບຂ້ອຍເດີ ເພິ່ນວ່າ. ນີ້ ເຫັນບໍ່ແມ່ມອນ? ເທວະດາທີ່ເປັນສຳມາທິດຖິເຂົາມັກ ເຂົາມັກແບບນັ້ນ. ບໍ່ແມ່ນແຕ່ເຮົາໄດ້ບຸນເດ້ນີ້ ເຂົາໄດ້ບຸນນຳເຮົານຳ. ຄັນເທວະດາຕົນໜຶ່ງສາທຸການ ອີກຫຼາຍໆຮ້ອຍຫຼາຍພັນຕົນໄດ້ຍິນ ເຂົາກໍສາທຸການກັນໄປເລື້ອຍ ສາທຸການກັນໄປເລື້ອຍ ເຂົາກໍໄດ້ບຸນນຳພວກເຮົາເນາະ. ເຫັນບໍ່ ພະພຸດທະເຈົ້າສະແດງທຳມະຈັກ ຈົບລົງ ພູມມະເທວະດາກໍສາທຸການ ຈາຕຸມ ດາວະດຶງ ຍາມາ ດຸສິດ ນິມມານະລະດີ ຈົນຮອດອາກະນິດຖາພົບພຸ້ນ ສັນລະເສີນກັນຂຶ້ນໄປ ອະນຸໂມທະນາສາທຸການຂຶ້ນໄປເນາະ. ສະນັ້ນ ຈຳເປັນບໍ່ລະ? ກໍແລ້ວແຕ່ ແລ້ວແຕ່ ຜູ້ໃດສະດວກເຮັດກໍເຮັດ. ຄືຫາເງິນນີ້ຈຳເປັນຕ້ອງຫາບໍ່ລະ? ຄັນຈຳເປັນກໍນະ ບຸນຄືກັນ ກໍຍ້ອນບຸນນັ້ນແຫຼະ ມັນຈຶ່ງສົ່ງຜົນໃຫ້ເປັນສຸກ. ຕ້ອງການບໍ່ລະຄວາມສຸກອະ? ກໍຕ້ອງເຮັດເຫດຂອງຄວາມສຸກ. ແມ້ແຕ່ການສວດມົນກໍເປັນເຫດຂອງຄວາມສຸກ. ເພາະຕອນສວດມັນກະສຸກດີ ໃຈມັນສະຫງົບແລ້ວ ຜົນຂອງມັນກໍຄື ນຳຄວາມສຸກມາໃຫ້ໃນອະນາຄົດພ້ອມ ແລະ ເປັນປັດໄຈໃຫ້ເຮົາໄດ້ຍິນສິ່ງທີ່ເຮົາສາທະຍາຍໄວ້ໃນຄັ້ງນີ້ໃນອະນາຄົດ ແລະ ບັນລຸທຳໄດ້ພ້ອມ. ອານິສົງຂອງມັນແນວນັ້ນໃດ໋. ຜູ້ໃດຊິວ່າຈັ່ງໃດກໍຢ່າ ແມ່ໝໍເອີຍ. ເຄີຍມີສາມະເນນອົງໜຶ່ງ ໄດ້ຍິນແຄ່ວ່າ ພຸດທັງສະລະນັງຄັດສາມິ ບັນລຸເປັນພະອະລະຫັນ. ລາວ ສຽງນີ້ນະ ອອກດັງ ອິດທິພົນຫຼາຍຂະໜາດໃດລະ? ລາວເຄີຍສາທະຍາຍແບບນີ້ມາແລ້ວ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ຈົນຮອດປານາຕິປາຕາເວລະມະນີ ພວກນີ້ ລາວເວົ້າມາດຸໃນການກ່ອນ ໄດ້ຍິນສຽງນີ້ປຶບ ລະລຶກໄດ້ ເກີດຄວາມປື້ມປີຕິຍິນດີ ຈະເລີນວິປັດສະນາ ບັນລຸເປັນພະອະລະຫັນຈ້ອຍ. ບໍ່ທຳມະດາໃດ໋. ເກີດວ່າຊາດໃດຊາດໜຶ່ງ ແມ່ໝອນໄດ້ຍິນຄຳວ່າ ພຸດທັງສະລະນັງຄັດສາມິ ແມ່ໝອນກຳລັງແລ່ນຢູ່ ອາດຈະຢຸດ. ຕອນນັ້ນເປັນແມວ ກຳລັງໄລ່ໜູນະ ບໍ່ຄັນບັນລຸຫຍັງດອກ ຄັນສ່ຳຫັ້ນເນາະ. ເອົາເວົ້າຕອນເປັນຄົນຊະເນາະ. ໄດ້ຍິນຄຳວ່າ ພຸດທັງສະລະນັງຄັດສາມິ ໂອ້ຍ ຂ້ອຍຄືວ່າມັກແທ້ຄຳນີ້ນະ. ເວົ້າອີກດູ ເຂົາເວົ້າມາເກີດຄວາມປື້ມປີຕິຍິນດີ ຈະເລີນວິປັດສະນາ ບັນລຸເປັນພະອະລະຫັນຈ້ອຍກໍມີ. ຄັນຊັ້ນ ເຮັດໂລດ ຍາດໂຍມເອີຍ ໃຜຊິວ່າຈັ່ງໃດກໍຢ່າເຂົາ. ຂ້ອຍບໍ່ໄດ້ບວດມາເພື່ອສວດມົນພຸ້ນເດ້ ຄູບາອາຈານບາງອົງ. ກໍແມ່ນ ກໍຖືກ ບໍ່ໄດ້ບວດມາເພື່ອສວດມົນດອກ ບວດມາເພື່ອລະອະກຸສົນ ລະກິເລດ ບວດມາເພື່ອຈະເລີນກຸສົນ. ອັນໃດໄດ້ລະເປັນກຸສົນນະ? ສາທະຍາຍທຳເປັນກຸສົນບໍ່ລະ? ຫຼືວ່າກິນເຂົ້າແລງຫັ້ນຈັ່ງຄ່ອຍເປັນກຸສົນ? ຢ່າໄປເວົ້າຈັກເທື່ອເດີ ແບບນັ້ນເດີ ເນາະ. ແມ່ນ ເຮົາບໍ່ໄດ້ບວດມາເພື່ອຕັ້ງໃຈຈະມາທ່ອງມົນຢ່າງດຽວ ບໍ່ແມ່ນ ເພື່ອລົດລະກິເລດ ເພື່ອຈະເລີນກຸສົນ. ອັນໃດເປັນກຸສົນຂ້ອຍເອົາໝົດ ເພາະບຸກຄົນຈະພົ້ນໄປຈາກທຸກໄດ້ ຕ້ອງບຸກຄົນຜູ້ມີກຸສົນມູນພ້ອມພຽງ. ບອກຕັ້ງເອີຍ ຖ້າອາດຕະມາກໍຍັງບໍ່ຄ່ອຍສົນໃຈກັບຄຳເວົ້າຂອງຄົນອື່ນ. ອາຈານພັກແດ່ ອາຈານພັກແດ່ ວ່າຊັ້ນເດ້ ຜູ້ລາງຄົນນະ. ໂອ້ຍ ຜູ້ໃດຊິບໍ່ຢາກພັກ? ຂ້ອຍໄປພັກຢູ່ນະລົກມາກໍຫຼາຍລອບ ຫຼາຍຮ້ອຍຫຼາຍພັນລອບແລ້ວ. ຍ້ອນຂ້ອຍພັກດຸນີ້ແຫຼະ ເນາະ ແມ່ນບໍ່ເນາະ? ພັກດຸໂພດ ພວກເຮົາຢາກໄດ້ໃຫ້ແຕ່ການພັກ ພັກຈະເລີນກຸສົນນີ້ນະ. ບາດກິນເຫຼົ້າໝົດຄືນ ບໍ່ບອກກັນເມືອຈັກເທື່ອ. ບໍ່ຕ້ອງເມືອສ່ຽວ ບໍ່ແຈ້ງບໍ່ເມືອເຮົາມື້ນີ້ນະ ພຸ້ນນະ. ເບິ່ງດູຫັ້ນນະ ເປັນບໍ່ລະພວກເຮົາ? ກໍແນວນັ້ນລະບໍ່ ໄປປາຕີ້ເຂົາສາມມື້ສາມຄືນກໍຍັງບໍ່ໄລ່ກັນໜີ. ບໍ່ຢາກໃຫ້ກັນເຊົາເນາະ. ຈະເລີນກຸສົນ ແຕ່ວ່າກໍເບິ່ງເນາະ ເບິ່ງຕາມສະພາບນັ້ນແຫຼະ. ອັນນີ້ອາດຕະມາກໍເວົ້າລັດແມ່ໝອນ ຢ້ານແມ່ໝອນບອກໃຫ້ເຊົາກ່ອນຊື່ໆດອກ. ຕອບໃຫ້ໄປນີ້ເດີ. ກາບນະມັດສະການອາຈານທຸກອົງ. ຂ້ານ້ອຍຂໍໂອກາດຖາມ ຄືອັນຂ້ານ້ອຍໄປວັດຫັ້ນນະ ແລ້ວທີ່ແມ່ອອກເພິ່ນ ເພິ່ນບໍ່ໄດ້ໄປ ແລ້ວເພິ່ນໂອນເງິນໃຫ້ຂ້ານ້ອຍວ່າ ຝາກເງິນໄປເຮັດບຸນນຳແດ່ເດີ ຈັ່ງຊີ້ນະ. ແລ້ວແມ່ອອກເພິ່ນໂອນເງິນໃຫ້ຂ້ານ້ອຍ ເພິ່ນຈະໄດ້ບຸນນຳຂ້ານ້ອຍບໍ່? ສາທຸ. ຖາມແມ່ໝອນກ່ອນບັດນີ້ ບຸນນີ້ຄືເງິນ ຫຼື ຄືເຈດຕະນາດີ? ຕ້ອງໄປຖາມລາວວ່າ ເຈົ້າເຈດຕະນາດີບໍ່? ຄັນເຈົ້າເຈດຕະນາດີ ໄດ້ບຸນຕັ້ງແຕ່ເຈົ້າຄິດຈະໂອນລະ. ເຈົ້າຍັງບໍ່ໄດ້ໂອນເລີຍ ເຈົ້າຄິດຈະໂອນ ມັນບຸນມັນເກີດຂຶ້ນລະ. ແລະ ຕອນທີ່ເຈົ້າໂອນນະ ເຈົ້າຍິນດີໃນການສະຫຼະລຽບຮ້ອຍແລ້ວນະ. ຕ່າງກັນແຕ່ວ່າເຈົ້າບໍ່ໄດ້ໄປດ້ວຍຕົວເອງຊື່ໆເນາະ. ຄັນເຈົ້າເຫັນໝູ່ໄປເຮັດ ໂອ້ຍ ຂ້ອຍເດ້ນີ້ເປັນຄົນສະໜັບສະໜູນເພິ່ນນີ້ນະ ໄດ້ມີສ່ວນເດ້ນີ້ ແລ້ວເຈົ້າກໍໄດ້ຊື່ນຊົມຍິນດີ ກໍໃຈເຈົ້າເປັນບຸນນັ້ນແຫຼະ ນັ້ນນະ. ສະນັ້ນ ເຈດຕະນາເປັນບຸນ ບໍ່ແມ່ນເງິນເປັນບຸນ ແຕ່ວ່າເງິນນະເປັນໂຕລໍ້ເຈດຕະນາເຮົາໃຫ້ເກີດຂຶ້ນຊື່ໆ. ບາງຄົນນີ້ໂອນຊື່ໆ ໃຈບໍ່ເປັນບຸນກໍມີ ໂອນປັດໆຖິ້ມໆ. ເອົາບຸນນຳນ້ອງໄດ້ໄໝອ້າຍ? ໂອ້ຍ ຊ່ວງນີ້ບໍ່ມີປານໃດນະ. ໂອ້ຍ ນຳເທື່ອນຳທີ ເພິ່ນວ່າ ສູສີໄດ້ຈັກໜ່ອຍເນາະ. ເອົາບັນຊີມາ ເພິ່ນວ່າ ເວົ້າເພິ່ນກໍໂອນປຶບໂລດ. ບຸນແທບບໍ່ມີເລີຍ ມີໜ້ອຍດຽວ ໜ້ອຍແທ້ໜ້ອຍວ່າຫັ້ນນະ. ແຕ່ວ່າໃຫ້ບໍ່? ໃຫ້. ແຕ່ເຈດຕະນາດີບໍ່ ພໍ່ອອກຕັງ? ບໍ່ດີ. ບຸນຫຼາຍຫຼືບຸນໜ້ອຍ? ໃຫ້ຫຼາຍຢູ່ເດ້ລະ ແຕ່ບຸນກໍໜ້ອຍ ເພາະວ່າເຈດຕະນາມັນໜ້ອຍ. ກໍຕ້ອງຕອບໂຍມຄົນທີ່ຝາກນັ້ນໄປວ່າ ເຈົ້າເຈດຕະນາດີກໍເປັນບຸນ ເພາະເຈດຕະນາເຈົ້າຄືການສະຫຼະຮຽບຮ້ອຍແລ້ວ. ແຄ່ເຈົ້າຄິດໄວ້ຫັ້ນ ຍັງບໍ່ທັນໄດ້ສະຫຼະເລີຍ ເຈົ້າກໍເກີດກຸສົນຂຶ້ນຕັ້ງແຕ່ຕອນນັ້ນແລ້ວເນາະ. ເຂົ້າໃຈເນາະ? ອາຈານ ຄັນຂ້ານ້ອຍຝາກເງິນແມ່ໝອນໄປເຮັດບຸນ ແມ່ໝອນລືມເອົາເງິນໄປເຮັດບຸນໃຫ້ຂ້ານ້ອຍ ແມ່ໝອນ ສົມມຸດຂ້ານ້ອຍ ສົມມຸດຊື່ໆເດີແມ່ໝອນເດີ. ສົມມຸດວ່າເຮົາຝາກເງິນໝູ່ໄປ ໝູ່ລາວບໍ່ໄດ້ເຮັດທານໃຫ້ເຮົາ ເຮົາຊິໄດ້ບຸນບໍ່? ກໍຕອບໃຫ້ກ່ອນໜ້ານີ້ແລ້ວແຫຼະ. ເຈດຕະນາເຈົ້າເປັນແນວໃດຕອນນັ້ນ? ເຈດຕະນາເຈົ້າເປັນບຸນແລ້ວ ຕັ້ງແຕ່ເຈົ້າເນາະ ເຈົ້າໃຫ້ເນາະ. ເຈົ້າເຈດຕະນາສະຫຼະແລ້ວ ຖືວ່າບຸນເກີດຂຶ້ນກັບເຈົ້າແລ້ວ. ຕ່າງແຕ່ວ່າເງິນນັ້ນບໍ່ຮອດຜູ້ຮັບຊື່ໆ ເງິນຍັງບໍ່ຮອດຊື່ໆ. ແຕ່ຖ້າຫາກມັນຮອດແລ້ວ ເຈົ້າຮັບຮູ້ຕອນມັນຮອດພ້ອມ ໂອ້ຍ ດີໃຈເພີ່ມ ດີໃຈເພີ່ມອີກຊື່ໆເນາະ. ບໍ່ແມ່ນບຸນຈະໝົດເດ້ ເງິນບໍ່ຮອດແລ້ວບຸນບໍ່ໝົດ ບໍ່ແມ່ນ. ສົມມຸດແມ່ໝອນລືມເອົາໃຫ້ເດ້ ສົມມຸດວ່າແມ່ໝອນຈະບາບບໍ່? ບາບຄືເຈດຕະນາບໍ່ດີ ບາບບໍ່ແມ່ນລືມ. ເຂົ້າໃຈບໍ່? ບາບຄືເຈດຕະນາບໍ່ດີ. ຄັນແມ່ໝອນຢາກຍັກຍອກ ຢາກສໍ້ໂກງ ອັນນັ້ນກໍບໍ່ຕ້ອງເວົ້າຮອດວ່າບາບຫຼືບຸນ. ບໍ່ວ່າແຕ່ເງິນໝູ່ຝາກດອກ ອັນນັ້ນ ເງິນຜົວຢູ່ເຮືອນກໍບາບ ອັນນີ້. ຄັນຢາກຍັກຍອກນີ້ນະ ແມ່ນບໍ່? ກໍຕ້ອງເບິ່ງທີ່ເຈດຕະນາຂອງເຂົາ ເພາະເຂົາບໍ່ໄດ້ມີເຈດຕະນາທີ່ຈະບໍ່ໃຫ້ ແຕ່ມັນລືມ. ຕອນນັ້ນອາດຈະ ໂອ້ຍ ກຳລັງໃຫ້ທານ ກຳລັງສົນທະນາທຳ ແບບເພີນໄປເລີຍ ໃນການສົນທະນາທຳກໍເລີຍລືມ. ບາບຢູ່ບ່ອນໃດລະ ສົນທະນາທຳ ເມື່ອເຈດຕະນາມັນດີຢູ່ເນາະ. ບຸນຫຼືບາບ ໃຫ້ພວກເຮົາເບິ່ງທີ່ເຈດຕະນາ ຢ່າໄປເບິ່ງທີ່ສິ່ງພາຍນອກ ເພາະສິ່ງພາຍນອກມັນບໍ່ແມ່ນບຸນຈັກຢ່າງເລີຍ. ເຈດຕະນາພຸ້ນເປັນບຸນເປັນບາບ ເຂົ້າໃຈເນາະ? ແຕ່ຢ່າທຳທ່າລືມເດ້ລະ. ຄັນທຳທ່າລືມນີ້ຢາກໃສ່ນ້ຳມັນເດ້ຫັ້ນນະ. ກາບນະມັດສະການ ຂໍໂອກາດຖາມ ແຕ່ຢາກຕໍ່ເນື່ອງກັບຄຳຖາມຂອງແມ່ໆ ອັນ ຂ້ານ້ອຍຢູ່ຮ້ານເນາະ ມີແມ່ອອກຮ້ານໄທ ແລ້ວເພິ່ນກໍເວົ້າວ່າເລື່ອງການມາເຮັດບຸນ ແລ້ວທີນີ້ເພິ່ນເວົ້າກ່າວເລື່ອງຂອງທີ່ຄ້າຍໆຄືສົນທະນາ ແຕ່ເພິ່ນວ່າມີແມ່ອອກຄົນໜຶ່ງ ວ່າເພິ່ນເປັນຄົນທຸກຍາກ ຜົວນີ້ບໍ່ມັກທານ ແຕ່ວ່າເມຍມັກທານ ອາດຈະຖຽງກັນແດ່ວ່າຊັ້ນຊະ ແຕ່ວ່າມີບາງຄັ້ງທີ່ວ່າເມຍນີ້ນະຢາກເຮັດທານ ທັງໆທີ່ວ່າເພິ່ນສະຫຼະຊັບ ຄືຢ່າງມີໂອກາດໄດ້ທານລະ ເພິ່ນທານເລີຍເນາະ ແຕ່ໃນນັ້ນ ຕອນນັ້ນຂ້ານ້ອຍຄິດວ່າ ລາວຕັ້ງໃຈທານ ຄືໄດ້ບຸນວ່າຊັ້ນຊະ ແຕ່ແມ່ອອກຄົນໄທຜູ້ນັ້ນວ່າ ບໍ່ໄດ້ບຸນ ເປັນຫຍັງບໍ່ໄດ້ບຸນ ຂ້ານ້ອຍວ່າ ການເຮັດບຸນມັນຕ້ອງມີທີ່ເຈດຕະນາ ແຕ່ລາວວ່າ ເອົ້າ ເຈົ້າເຮັດບຸນໄປແລ້ວຄອບຄົວເຈົ້າທຸກຍາກ ອັນນີ້ຄືຄຳຖາມ ຢາກໃຫ້ພະອາຈານຊີ້ແຈງ. ສະຫຼຸບຄຳຖາມກໍຄືວ່າ ຫາກວ່າເມຍເຮັດບຸນ ຜົວບໍ່ເຫັນດີນຳ ເມຍຊິໄດ້ບຸນບໍ່? ເພາະວ່າໃຫ້ໄປແລ້ວຄອບຄົວລຳບາກ ມັນຊິເປັນບຸນບໍ່? ຄຳຖາມຄືແນວນີ້ແມ່ນບໍ່? ສົມມຸດວ່າ ບາດນີ້ ອາດຕະມາສົມມຸດໃຫ້ຟັງກ່ອນເດີ ຫາກວ່າຄົນກິນຢາ ຄົນກິນຢາແກ້ໂລກ ໂລກຫາຍບໍ່? ໂລກຫາຍບໍ່? ແຕ່ວ່າເມຍບໍ່ເຫັນດີໃຫ້ກິນນຳເລີຍຢານີ້ນະ ຕົກລົງໂລກຫາຍບໍ່ນີ້? ຕ້ອງໃຫ້ເມຍຍິນດີນຳ ຜົວຍິນດີນຳ ຈັ່ງໂລກຫາຍບໍ່? ໂລກໄພໄຂ້ເຈັບຫາຍບໍ່? ເມື່ອຢາມັນຖືກກັບໂລກແລ້ວ ຮະ? ສົມມຸດວ່າຂ້ອຍເຈັບກະເພາະ ຂ້ອຍລະກິນຢາກະເພາະ ແຕ່ຜົວຂ້ອຍບໍ່ເຫັນດີນຳ ກະເພາະຂ້ອຍຈະຫາຍບໍ່? ຕ້ອງໃຫ້ຜົວຂ້ອຍຍິນຍອມເຫັນດີນຳ ຈັ່ງກະເພາະຂ້ອຍຫາຍບໍ່? ບໍ່ກ່ຽວ. ເຈົ້າກິນຢາຖືກໂລກມັນກະຫາຍ, ສັນໃດກະສັນນັ້ນ ຍາດໂຍມ. ເຈດຕະນາໃນການສະຫຼະມັນມີ ມັນເກີດຂຶ້ນແລ້ວ, ບໍ່ກ່ຽວກັບວ່າຜູ້ໃດເຫັນດີນຳ ຫຼືບໍ່ເຫັນດີນຳ. ຕ່າງກັນແຕ່ວ່າຫາກເຂົາເຫັນດີນຳ ເຂົາຈະໄດ້ບຸນນຳ, ຄັນເຂົາບໍ່ເຫັນດີນຳ ເຂົາກໍບໍ່ໄດ້ບຸນນຳເນາະ. ແມ່ນຢູ່ດອກວ່າ ຂ້ອຍໃຫ້ທານໄປແລ້ວຜົວຂ້ອຍບໍ່ເຫັນດີນຳ ແລ້ວມັນຈະຜິດປ້ອງຕ້ອງຖຽງກັນ. ຕອນຜິດປ້ອງຕ້ອງຖຽງ ຕອນເປັນບາບ, ຕອນໃຫ້ທານ ຕອນເປັນບຸນ ມັນບໍ່ເຄີຍຈະປະປົນກັນ. ມັນບໍ່ເຄີຍຈະປະປົນກັນ. ບຸນສ່ວນບຸນ ຜິດຖຽງສ່ວນຜິດຖຽງ ມັນຄົນລະອັນກັນເລີຍເດ້ນະ. ແມ່ນຜູ້ໃດກໍຈະເຫັນດີກັບເຮົາໄປເບິດທຸກຢ່າງ. ບາງເທື່ອເຂົາບໍ່ໄດ້ແມ່ນຜົວເມຍເຮົາຊ້ຳນາ ດຽວນີ້ນະ. ເຂົາເຫັນເຮົາໃຫ້ທານ ເຂົາຍັງອິດສາເຮົາ ບໍ່ຢາກໃຫ້ເຮົາເຮັດພຸ້ນນະ ດຽວນີ້ນະ. ເຮົາຊິບໍ່ໃຈເປັນບາບນຳເຂົາບໍ່ລະ? ບໍ່ກ່ຽວ ເຈົ້າເຫັນດີຫຼືບໍ່ເຫັນດີ ໃຈຂ້ອຍດີບໍ່ດີນີ້ນະ. ພີ້ ໃຈຂ້ອຍເຮັດບັກດີໆ ມັນຊິເປັນບາບໄດ້ຈັ່ງໃດ? ແມ່ນບໍ່? ໃຫ້ຕັດຖິ້ມໄປເນາະ ເບິ່ງສະພາວະຕົວຈິງ. ຕອນກິນເກືອ ຜົວບໍ່ເຫັນດີໃຫ້ກິນ ມັນບໍ່ເຄັມຊີ້ບໍ? ຕອນຜົວເຫັນດີຈັ່ງເຄັມບໍ່ເກືອນີ້? ເຊັ່ນດຽວກັນ ຕອນກິນນ້ຳຕານເຂົ້າໄປ ຜົວບໍ່ເຫັນດີນຳ ມັນລະບໍ່ຫວານບໍ? ຮະ? ໂອ້ຍ ມັນກະຫວານຄືເກົ່າ. ຕອນເອົາມືໄປຈັບໄຟ ຜົວບໍ່ເຫັນດີນຳ ມັນລະບໍ່ໄໝ້ບໍ? ໄໝ້ຄືເກົ່າ. ສະພາວະມັນເປັນແບບນີ້ ບຸນບາບ. ຄັນຊັ້ນແມ່ອອກຕິ່ງກະບໍ່ຕ້ອງໄປຊີຣຽສດອກ ເຂົາຢາກເຂົ້າໃຈແບບໃດກໍເລື່ອງຂອງເຂົາເນາະ. ບໍ່ຈຳເປັນວ່າເຂົາຕ້ອງເຂົ້າໃຈແບບເຮົາ ຈັ່ງຄ່ອຍເປັນແບບນີ້ ມັນບໍ່ແມ່ນ. ເອົາໄມເຂົ້າໃກ້ໆໄດ້ບໍ່? ມັນບໍ່ໄດ້ຍິນ. ອັນນີ້ກໍຄາໃຈມາຫຼາຍປີແລ້ວຄ່ະ. ຂ້ານ້ອຍເຄີຍຟັງອັນເທດສະໜາກ່ຽວກັບອັນການຊ່ວຍເຫຼືອ ຫຼືວ່າບຸນຕໍ່ເນາະ ແຕ່ວ່າມີຄູບາອົງໜຶ່ງ ຂ້ານ້ອຍບໍ່ຈື່ຊື່ເພິ່ນ ວ່າເພິ່ນອັນຊື່ອັນຢູ່ທາງໃດ ເພິ່ນກ່າວຄ້າຍໆຄືນິທານ ແຕ່ຂ້ານ້ອຍກໍເຄີຍໄດ້ຍິນອັນຫຼາຍອົງເວົ້າ ມີອ້າຍຕົວນ້ອຍ ແລ້ວກໍມີພະອາຈານຄູບາທີ່ຢູ່ວັດ ເພິ່ນຮັກສາອ້າຍຕົວ ເພິ່ນອາດຈະນັ່ງສະມາທິ ຫຼືວ່າເພິ່ນເຫັນອັນໃດອັນໜຶ່ງຂອງອ້າຍຕົວນ້ອຍວ່າຈະຕາຍພາຍໃນ 7 ວັນ. ຄຳຖາມນີ້ຈະກ່ຽວຕໍ່ກັບອັນຢູ່ທີ່ເມືອງສົມໂພດພະ ຢູ່ທາງວັດເຮົານີ້ ແລ້ວທີນີ້ເພິ່ນລະວ່າຢາກ ທີ່ຕົນອ້າຍຈົວກໍເລີຍວ່າຢາກໃຫ້ກັບໄປຕາຍຢູ່ທີ່ບ້ານ ແຕ່ບໍ່ບອກອ້າຍຈົວວ່າ ອ້າຍຈົວມາຢາມບ້ານຊະ. ແລ້ວເຜອີນລະຫວ່າງທາງທີ່ວ່າເພິ່ນຍ່າງຈະກັບບ້ານ ຝົນຕົກ ເມື່ອຝົນຕົກແລ້ວຈະໄປລີ້ຢູ່ກ້ອງຕົ້ນໄມ້ ແລ້ວເຜອີນໄປເຫັນຮູອັນຕົວມົດ ຕົວມົດໜີນ້ຳຖ້ວມ. ອ້າຍຈົວລະເກີດສົງສານ ແລ້ວກະຢາກຊ່ອຍຊີວິດມົດປວຍນັ້ນ ຫຼືວ່າເອົາໄມ້ກິ່ງນ້ອຍໆກິ່ງໜຶ່ງ ກ່າຍໃຫ້ບັນດາຝູງມົດນັ້ນຍ້າຍຈາກບ່ອນນ້ຳຖ້ວມໄປຂຶ້ນທີ່ສູງນະ. ແລ້ວເພິ່ນກໍກັບບ້ານ ຫຼັງຈາກຝົນເຊົາເພິ່ນກັບບ້ານ ແລ້ວພາຍໃນ 7 ວັນ ທີ່ວ່າຄົບກຳນົດແລ້ວ ເພິ່ນກໍກັບຕ່າວມາວັດ ແລ້ວຄູບາທີ່ຢູ່ວັດເພິ່ນກໍຕື່ນ ແຕ່ວ່າເພິ່ນເວົ້າໃຫ້ຟັງວ່າອານິສົງ ຂ້ານ້ອຍຢາກຮູ້ວ່າອານິສົງອັນທີ່ວ່າເພິ່ນການຊ່ອຍເຫຼືອ ເພາະວ່າ ນະ ຕອນນັ້ນ ແລ້ວເພິ່ນກໍເປັນ ຂ້ານ້ອຍເວົ້າບໍ່ເປັນ ແບບວ່າເພິ່ນຈະຄອງຜ້າເຫຼືອງເລີຍຈົນໄດ້ຮອດອາຍຸ 99 ປີ ເພາະວ່າອາຍຸເພິ່ນຈະຍືນຂຶ້ນ. ອັນນີ້ມັນເຫດຂອງບຸນອັນໃດພະອາຈານ? ຢາກໃຫ້ພະອາຈານຊີ້ແຈງ ແລ້ວກໍກ່າວຕໍ່ໃຫ້ຂ້ານ້ອຍໄດ້ກະຈ່າງແຈ້ງອັນນີ້. ຢາກຕອບ ຍ້ອນຫຍັງ? ແມ່ນຫຍັງເປັນເຫດໃຫ້ອາຍຸຍືນ? ການເວັ້ນຂາດຈາກການຂ້າສັດເນາະ. ພະພຸດທະເຈົ້າບອກວ່າ ມານົບເອີຍ ບຸກຄົນບາງຄົນໃນໂລກນີ້ ມັກຂ້າສັດ, ມີມືເປື້ອນດ້ວຍເລືອດ, ມີຈິດໃຈໂຫດຮ້າຍ, ບໍ່ອິດູກູນາໃນໝູ່ສັດ. ເຂົາຍຶດຖືກຳນັ້ນຢ່າງໜຽວແໜ້ນ, ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ. ແຕ່ຖ້າຫາກເຂົາກັບມາເກີດເປັນມະນຸດນີ້ອີກ, ເຂົາຈະເປັນຄົນອາຍຸສັ້ນ. ນີ້ແຫຼະຂໍ້ປະຕິບັດອັນເປັນເຫດໃຫ້ອາຍຸສັ້ນ. ແຕ່ວ່າຄົນບາງຄົນໃນໂລກນີ້ ເປັນຜູ້ມີຈິດໃຈອິດູກູນາ, ບໍ່ມີມືເປື້ອນດ້ວຍເລືອດ, ມືວາງສາດຕາອາວຸດແລ້ວ ບໍ່ເຂັ່ນຂ້າຊີວິດສັດອື່ນ. ເຂົາຍຶດຖືກຳນັ້ນຢ່າງໜຽວແໜ້ນ, ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ແຕ່ຖ້າເຂົາມາເກີດເປັນມະນຸດນີ້ອີກ, ເຂົາຈະເປັນຄົນມີອາຍຸຍືນເນາະ. ເຫດຂອງການອາຍຸຍືນກໍຄືການເວັ້ນຂາດຈາກການຂ້າ, ກໍໝາຍເຖິງການຂ້າ, ຫາກຂ້າເຮົາກໍຕັດຮອນຊີວິດສັດອື່ນແມ່ນບໍ່? ຫາກເວັ້ນຈາກການຂ້າຄືເຮົາໃຫ້ຊີວິດສັດອື່ນ. ການໃຫ້ຊີວິດສັດນັ້ນແຫຼະເປັນເຫດໃຫ້ອາຍຸຍືນເນາະ. ກໍຖາມເບິ່ງ ໄອ້ຈົວນ້ອຍລາວໄປເຮັດຫຍັງໃນລະຫວ່າງທາງ? ລາວໄປໃຫ້ຊີວິດແກ່ມົດຈັກກີ່ໂຕລະບໍ່ນີ້? ຫຼາຍຮ້ອຍຫຼາຍພັນໂຕແມ່ນບໍ່? ໃຫ້ລອດຊີວິດ. ລາວເຮັດບຸນຫຼືເຮັດບາບ? ບຸນ. ຖາມວ່າຜູ້ໃດອາຍຸຍືນ? ຄົນບາບຫຼືຄົນມີບຸນ? ຄົນມີບຸນອາຍຸຍືນ. ຖືກບໍ່? ກະບຸນນັ້ນແຫຼະ, ບຸນຂໍ້ໃຫ້ຊີວິດເປັນທານນັ້ນແຫຼະ ເປັນເຫດແຫ່ງຄວາມເປັນຜູ້ມີອາຍຸຍືນຂອງລາວ. ສະໄໝພຸດທະການກໍມີເດ້ເນາະ. ມີສອງສ່ຽວອອກບວດ. ໂອ້ຍ ມັນຊິຍາວບໍ່ນີ້ ຄັນເລົ່າເລື່ອງນີ້. ມີສອງສ່ຽວອອກບວດ. ພໍອອກບວດແລ້ວ ບໍ່ແມ່ນບວດເປັນພະເດ້ ບວດນອກສາສະໜານະ. ບວດໄປບວດມາ ປ້າ ຫຼັງຈາກບວດແລ້ວລະ ເຄື່ອງຫຼາຍຂຶ້ນ ຫຼາຍຂຶ້ນ ບາດນີ້ ເຄື່ອງຂອງຫຼາຍຂຶ້ນ ຫຼາຍຂຶ້ນ. ລະວັງເດີ້ອາຈານເວດ ຄັນເຄື່ອງຫຼາຍແລ້ວກໍໄດ້. ເອ ສິກຊະບໍ ເພິ່ນວ່າ. ສິກໄປເຮັດຫຍັງລະ? ເອົາເຄື່ອງນີ້ຕົວະໄປຂາຍ ແລ້ວກໍແຕ່ງເມຍຕົວະ ເພິ່ນວ່າເດ້. ສຸດທ້າຍສິກອີ່ຫຼີ ແມ່ມ່ວນ. ເອົາເຄື່ອງໄປຂາຍແລ້ວໄປແຕ່ງເມຍ. ສ່ຽວຜູ້ໜຶ່ງຫັ້ນສິກ ອີກຜູ້ໜຶ່ງຍັງບວດຢູ່. ໄປແຕ່ງໄດ້ເມຍແລ້ວ ໄດ້ລູກນ້ອຍມາ ກໍພາລູກນ້ອຍໄປກາບສ່ຽວແລ້ວບັດນີ້ເນາະ. ສະຫາຍ ສະຫາຍ ຮູ້ບໍ່ນີ້ ນີ້ລູກເຮົາແລ້ວນີ້ນະ ເພິ່ນວ່າ. ພໍກາບລົງ ສາທຸເດີ ຂໍໃຫ້ອາຍຸໝັ້ນຂວັນຍືນເດີ. ຜົວກາບກໍເວົ້າ ເມຍກາບກໍເວົ້າ ແຕ່ຕອນເອົາລູກນ້ອຍກາບມິດ ບໍ່ເວົ້າ. ເອ ເປັນຫຍັງຄືບໍ່ບອກໃຫ້ລູກຂ້ອຍອາຍຸຍືນແດ່? ໂອ້ ລູກເຈົ້ານີ້ບໍ່ຍືນ ວ່າຊັ້ນ. ສ່ຽວຜູ້ນີ້ນີ້ ມີວິທີການທຳນາຍວ່າຄົນແບບນີ້ອາຍຸຍືນຫຼືບໍ່ຍືນຫັ້ນນະ. ມີວິທີການເບິ່ງ ມີມົນວ່າເນາະ ໄປບວດແລ້ວຮຽນມົນນະ ນອກສາສະໜາເດ້ເນາະ. ອ້າວ ເຮັດຈັ່ງໃດລະ ຈັ່ງຊິອາຍຸຍືນຕໍ່? ຂ້ອຍກໍບໍ່ຮູ້ ແຕ່ຂ້ອຍຄິດວ່າພະສະມະນະໂຄດົມຈະຮູ້ ລາວວ່າໃດ. ພະພຸດທະເຈົ້າໜ້າຈະຮູ້ ວ່າຊັ້ນ. ຂ້ອຍບໍ່ລຶ້ງກັບເພິ່ນນະ. ກໍແລ້ວແຕ່ເຈົ້າ ເຈົ້າຢາກໃຫ້ລູກເຈົ້າຍືນ ເຈົ້າກໍໄປຫາເພິ່ນ. ໂອ້ ປາກົດວ່າລາວກໍໄປຫາພະພຸດທະເຈົ້າ. ພໍໄປຫາພະພຸດທະເຈົ້າ ພະພຸດທະເຈົ້າກໍເວົ້າຄືກັນ ວ່າເດັກນ້ອຍນີ້ຈະມີຊີວິດຢູ່ອີກປະມານ 7 ມື້ ຄືເລື່ອງທີ່ເລົ່າເລີຍເດ້ນີ້ເດ້. ເຮັດຈັ່ງໃດຂ້ານ້ອຍ ລູກຂ້ານ້ອຍນີ້ຊິອາຍຸຍືນ ວ່າຊັ້ນ. ຂ້ານ້ອຍລະບໍ່ຢາກໃຫ້ລູກຂ້ານ້ອຍຕາຍ. ເຈົ້ານິມົນພະໄປເດີ ນິມົນພະໄປຫຼາຍໆອົງ ໃຫ້ໄປສວດສາທະຍາຍພະສູດຕ່າງໆເດີ ຢູ່ເຮືອນເຈົ້າ ວ່າຊັ້ນ. ແນວຮັກລູກເນາະ ບໍ່ໄດ້ເຫຼື້ອມໃສພະພຸດທະເຈົ້າຈັກໜ້ອຍດອກ ແຕ່ວ່າຢາກໃຫ້ລູກລອດ. ກໍໄປແລ້ວກໍເຮັດລະ ຈັດປະລຳຂຶ້ນມາໃຫ້ພະສວດສາທະຍາຍ ຜັດປ່ຽນກັນສວດຫັ້ນນະ 7 ມື້. ປາກົດວ່າມີຍັກຕົນໜຶ່ງໄປຮັບໃຊ້ທ້າວເວດສະວັນ. ທ້າວເວດສະວັນລະໃຫ້ພອນວ່າ ບໍລິເວນທີ່ເຈົ້າອາໄສຢູ່ຫັ້ນນະ ຂ້ອຍອະນຸຍາດໃຫ້ເຈົ້ານີ້ສາມາດກິນຫຍັງກໍໄດ້ ກິນຄົນກໍໄດ້ ອະນຸຍາດໃຫ້ໄດ້ ພາຍໃນ 7 ມື້ເທົ່ານັ້ນເດ້. ຂ້ອຍອະນຸຍາດໃຫ້ເຈົ້າສາມາດເຮັດໄດ້ ແຕ່ເກີນ 7 ມື້ແລ້ວຫ້າມ. ທີນີ້ພະກໍໄປສວດສາທະຍາຍ ສາທະຍາຍພະສູດ ແມ່ນຜູ້ໃດລະໄປອະບາດນີ້? ເທວະດາແຫຼະໄປເນາະ. ເທວະດາກໍໄປຟັງ ຄືອາດຕະມາເວົ້າໃຫ້ແມ່ອອກນ້ອຍຟັງມື້ກີ້ນີ້ແຫຼະ. ພວກເທວະດາຍົດໃຫຍ່ກໍໄປຟັງ ແມ່ອອກໝອນ. ໄອ້ຍັກນີ້ຍັກກະຈອກ ເພາະຍັກນີ້ເປັນເທວະດາຊັ້ນຕ່ຳເດ້ ກໍເລີຍຕ້ອງໜີອອກໄປໄກໆ ເຂົ້າມາໃກ້ບໍ່ໄດ້. 7 ມື້ຫັ້ນທີ່ພະສວດສາທະຍາຍຢູ່ເຮືອນຫັ້ນນະ ເທວະດາມາມຸມເຕັມບໍລິເວນນັ້ນນະ. ມື້ທີແປດບາດນີ້ ບໍ່ໄດ້ໂອກາດແລ້ວ ໝົດໂອກາດ ເພາະວ່າລາວໃຫ້ພອນແຄ່ 7 ມື້ ທ້າວເວດສະວັນຫັ້ນນະ. ມື້ທີແປດກໍບໍ່ໄດ້ໂອກາດ. ເດັກນ້ອຍນີ້ຊິຕາຍກໍຈະຕາຍຍ້ອນຖືກຈັບກິນ, ຄັນບໍ່ຖືກຈັບກິນແລ້ວແມ່ນບໍ່ຕາຍຊີ້ນະ. ມື້ທີແປດ ພະພຸດທະເຈົ້າກໍໄປເນາະ, ພະພຸດທະເຈົ້າກໍໄປ ໄປແລ້ວກໍເວົ້າເລື່ອງລາວສູ່ຟັງ. ເຫດເປັນ ສຸດທ້າຍແລ້ວເດັກນ້ອຍຄົນນີ້ອາຍຸ 120 ປີ. ເດັກນ້ອຍຄົນນີ້ໃດ ບໍ່ແມ່ນເພາະພະໄປສວດຢ່າງດຽວເດ້, ບຸນລາວໄດ້ຍິນໄດ້ຟັງຫັ້ນນະ. ເປັນເດັກນ້ອຍກໍຈິງ ແຕ່ວ່າມັນໄດ້ຍິນໄດ້ຟັງ ມັນກໍມີຄວາມເຫຼື້ອມໃສແດ່ ແມ່ນບໍ່ລະ? ກໍພໍເຂົ້າໃຈອີ່ຫຍັງໜ້ອຍໆໜຶ່ງ ຫຼືເຫຼື້ອມໃສໃນສຽງກໍຕາມ ແຕ່ບຸນກໍເກີດຂຶ້ນເນາະ. ແລ້ວກໍໄປກະຕຸ້ນບຸນເກົ່າໃຫ້ໄດ້ໂອກາດສົ່ງຜົນນຳ. ລາວບໍ່ຕາຍ. ສະຫຼຸບແລ້ວລາວມີບໍລິວານ 500 ຄົນ ໄປວັດຕະຫຼອດເລີຍ. ພໍ່ກໍກັບມາເຫຼື້ອມໃສໃນພະພຸດທະສາສະໜາ. ພະພຸດທະເຈົ້າຈຶ່ງສະແດງຄາຖາວ່າ ອະພິວາທະນະສີລິດສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ພວກແມ່ອອກຄິດວ່າໃຫ້ພອນພວກແມ່ອອກ ແມ່ນບໍ່? ແຕ່ນີ້ເປັນການສະແດງທຳ ເອີ້ນວ່າອະນຸໂມທະນາຄາຖາ. ອະພິວາທະນະສີລິດສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ແປວ່າຫຍັງ? ອາຍຸ ວັນນະ ຄວາມສຸກ ກຳລັງ ທຳສີ່ປະການນີ້ ຈັດຕາໂຣ ທຳມາ ວັດທັນຕິ ຍ່ອມຈະເລີນຂຶ້ນ. ວຸດທາປະຈາຍິໂນ ແກ່ບຸກຄົນຜູ້ມີປົກກະຕິເຄົາລົບອ່ອນນ້ອມຕໍ່ຜູ້ໃຫຍ່ເນືອງໆ. ຄວາມໝາຍຂອງພະສູດນີ້ນະ ເວົ້າສ່ຳນີ້ແຫຼະ ອາຍຸຍືນເດ້ ຄັນຜູ້ໃດເຄົາລົບອ່ອນນ້ອມຕໍ່ຜູ້ໃຫຍ່ນີ້ນະ ໄປລາມາໄຫວ້ ຮູ້ຈັກຜູ້ໃຫຍ່ຜູ້ນ້ອຍ ອາຍຸ ວັນນະ ຜິວພັນຈະງົດງາມ ສຸຂະ ຄວາມສຸກຈະເພີ່ມພູນ ກຳລັງຈະຫຼາຍຂຶ້ນ. ນີ້ ເຮົາເຫັນຄູບາອາຈານ ເຮົາຈະມັກພາກັນກາບໄຫວ້ ເພາະເພິ່ນເປັນຜູ້ໃຫຍ່ໂດຍຄຸນ. ຜູ້ໃຫຍ່ນີ້ມີຫຼາຍແບບເດີ້ ໃຫຍ່ໂດຍຊາດ ໃຫຍ່ໂດຍເພດ ໃຫຍ່ໂດຍໄວ ໃຫຍ່ໂດຍຄຸນ. ໃຫຍ່ໂດຍຊາດກໍຄືເຂົາເປັນກະສັດ ເຂົາເປັນເຊື້ອເຈົ້າ ເຮົາເປັນຜູ້ທຳມະດາ ນີ້ເອີ້ນວ່າໃຫຍ່ໂດຍຊາດ. ໃຫຍ່ໂດຍເພດ ເຂົາເປັນນັກບວດ ເຮົາເປັນຄະລືຫັດ. ໃຫຍ່ໂດຍໄວ ເຂົາເກີດກ່ອນ ເຮົາເກີດຫຼັງ. ໃຫຍ່ໂດຍຄຸນ ເຂົາມີສິນມີທຳ. ສົມມຸດວ່າເຂົາຖືສິນແປດ ສິນ 10 ຖືສິນ 227 ກໍວ່າໄປ ເຮົາມີສິນຫ້າ ຈັ່ງຊີ້ນະ ເອີ້ນເຂົາເຊື່ອເປັນຜູ້ໃຫຍ່ໂດຍຄຸນ ເຮົາທຳຄວາມເຄົາລົບອ່ອນນ້ອມ. ໃນສາສະໜານີ້ເພິ່ນສອນແບບນີ້ເດ້ເນາະ. ແມ້ແຕ່ພໍ່ແມ່ນີ້ນະ ກໍຕ້ອງມາກາບລູກ ຫາກລູກຖືເພດເປັນບັນພະຊິດ ຫຼືມີສິນຫຼາຍຂຶ້ນເນາະ ແບບນີ້. ສະນັ້ນເນາະ ກໍຕອບໃຫ້ໄດ້ແບບນີ້ແຫຼະ ວ່າບຸນເວລາມັນໄດ້ໂອກາດສົ່ງຜົນ ມັນກໍເປັນເຫດໃຫ້ອາຍຸຍືນນະ. ມີອີ່ຫຍັງອີກບໍ່? ເອົາໄມໃຫ້ແມ່ອອກຕ້ອຍເດີ ດາລາປະຈຳເດ້ນີ້. ໂສດາບັນນີ້ເປັນພະບໍ ຫຼືເປັນຄົນທຳມະດາ? ໂສດາບັນນີ້ບໍ່ແມ່ນຄົນ ໂສດາບັນນີ້ນະ ບໍ່ແມ່ນສັດເດຍລະສານ ບໍ່ແມ່ນເທວະດາ. ໂສດາບັນນີ້ຄືສະພາບທຳຢ່າງໜຶ່ງ ທີ່ເຮົາເອີ້ນວ່າປັນຍາ ຮູ້ແຈ້ງນິບພານກ່ອນໝູ່ ເລີຍເອີ້ນວ່າໂສດາບັນເນາະ. ແຕ່ວ່າມີຢູ່ໃນບຸກຄົນໃດ ເອີ້ນບຸກຄົນນັ້ນວ່າໂສດາບັນ. ເຈົ້າຈະເປັນຄະລືຫັດກໍຕາມ ເຈົ້າຈະເປັນບັນພະຊິດກໍຕາມ ເຈົ້າຈະເປັນຜູ້ໃຫຍ່ເດັກນ້ອຍກໍຕາມ ເອີ້ນຜູ້ນັ້ນວ່າໂສດາບັນ. ພາສາບາລີໃຊ້ຄຳວ່າ ໂສຕາປັນນະ ແປວ່າຜູ້ເຖິງກະແສນິບພານກ່ອນໝູ່ ເອີ້ນວ່າໂສດາບັນເນາະ. ຜູ້ເຖິງ ໂສຕະ ໂສຕະນີ້ແປວ່າກະແສ ອາປັນນະແປວ່າເຖິງກ່ອນ. ຜູ້ໃດກໍຕາມເຂົ້າເຖິງກະແສນິບພານກ່ອນໝູ່ ຜູ້ນັ້ນເອີ້ນວ່າໂສດາບັນ. ຄັນຊັ້ນພະອະລິຍະເຈົ້າຈຶ່ງມີຢູ່ສີ່ຊັ້ນ ໂສດາບັນ ສະກະທາຄາມີ ອະນາຄາມີ ແລະ ອະລະຫັນ. ຢູ່ຊື່ໆຈະບັນລຸອະລະຫັນເລີຍບໍ່ມີ ພະພຸດທະເຈົ້າວ່າ ບໍ່ແມ່ນຖານະ ບໍ່ແມ່ນໂອກາດຈະມີໄດ້. ເໝືອນກັບທະເລ ທີ່ມັນຄ່ອຍໆຈາກຕື້ນເລິກລົງເທື່ອລະໜ້ອຍ ເທື່ອລະໜ້ອຍ ມັນບໍ່ເປັນເຫວທະເລນີ້ນະ ມັນຈະຄ່ອຍເລິກລົງໄປເທື່ອລະນິ້ວ ເທື່ອລະຄືບ ເທື່ອລະສອກໄປເລື້ອຍໆ ມັນບໍ່ເປັນເຫວຫຼວງ ສັນໃດເພິ່ນວ່າ. ການບັນລຸທຳໃນສາສະໜານີ້ຄືກັນ ບໍ່ແມ່ນຖານະ ບໍ່ແມ່ນໂອກາດທີ່ຢູ່ຊື່ໆແລ້ວບັນລຸອະລະຫັນເລີຍ ບໍ່ມີ. ຕ້ອງໄປໂສດາບັນກ່ອນ ແລ້ວຄ່ອຍສະກະທາຄາມີ ອະນາຄາມີ ອະລະຫັນຕາມລຳດັບ. ບາງເທື່ອນັ່ງຢູ່ຫັ້ນບ່ອນດຽວນັ້ນແຫຼະ ບັນລຸອະລະຫັນເລີຍ. ຄຳວ່າບັນລຸອະລະຫັນເລີຍ ຄືບັນລຸຕັ້ງແຕ່ໂສດາບັນຈົນຈົບຢູ່ທີ່ອະລະຫັນເນາະ. ວ່າຊັ້ນເນາະ ໂສດາບັນໝາຍເຖິງບຸກຄົນຜູ້ອົບຮົມອິນຊີຈົນຮູ້ແຈ້ງນິບພານກ່ອນໝູ່. ຄຳວ່າກ່ອນໝູ່ຄືກ່ອນສະກະທາຄາມີ ກ່ອນອະນາຄາມີ ແລະ ກ່ອນອະລະຫັນນັ້ນແຫຼະ. ເອີ້ນບຸກຄົນນັ້ນວ່າພະໂສດາບັນ. ບໍ່ກ່ຽວກັບຄະລືຫັດ ຫຼື ບັນພະຊິດເນາະ. ເນາະ ເຖິງເວລາອາລາທະນານິມົນພະອາຈານພັກຜ່ອນແລ້ວ ບັດນີ້ພວກເຮົາ ພຽງກັນມາຄາລະວະເນາະ. ກາ